ກ່ອນອື່ນກໍຂໍສະບາຍດີເນາະ ທຸກຄົນ. ມື້ນີ້ໄດ້ມີໂອກາດໜ້ອຍໜຶ່ງ ເພາະວ່າໄດ້ເຮັດອັນນ່າ ໂດຍສະເພາະເລື່ອງສະເໜີເລື່ອງການພັດທະນາໂຕນີ້ນີ້ ມັນໄດ້ຄົ້ນຄວ້າມາວ່າຊັ້ນ ແຕ່ 2003 2004 ພຸ້ນ ກ່ຽວກັບການພັດທະນາ ໂດຍສະເພາະແມ່ນດ້ານ transmission line ເນາະ ໄດ້ເຮັດຄົ້ນຄວ້າມາແຕ່ 2003 2004 ໂດຍສະເພາະກ່ຽວກັບເລື່ອງປະເທດ ASEAN country ເລື່ອງການແລກປ່ຽນພະລັງງານ ແລະ ໃນປະເທດ ASEAN country ມັນກໍມີຫຼາຍເຕັກໂນໂລຊີ ແລະ ຈຸດປະສົງກໍເພື່ອຢາກອັນນັ້ນ ເພາະໂຕນີ້ມັນເປັນເຖິງສອງພາສາມາກ່ອນແລ້ວ ແຕ່ກໍເປັນພາສາຝຣັ່ງກັບພາສາອັງກິດເນາະ. ຢູ່ນີ້ກໍເຮັດມາບາງຄັ້ງບາງຄາວຮ່ວມກັບບັນດາອັນນ່າ ອາຈານ ກໍໄດ້ແລກປ່ຽນແນວຄິດຢູ່ຫວຽດນາມ ແມ່ນຫຍັງ ຢູ່ຂະເໝນຫຍັງມາ ແລ້ວກໍຢູ່ປະເທດລາວ. ແຕ່ໂຕນີ້ມັນຂໍ້ສະຫຼຸບໂຕໜຶ່ງທີ່ວ່າມັນດີ ໄດ້ອີງໃສ່ອັນນ່າ ການສຶກສາຂອງປະເທດການາດານີ້ແຫຼະ ໂດຍສະເພາະກໍຄືຂອງເກເບັກ ແລ້ວກໍການາດາກັບສະຫະລັດອາເມລິກາ ໃນການແລກປ່ຽນພະລັງງານເຂົາເຈົ້າ ແນວໃດທີ່ມັນແມ່ນເຕັກໂນໂລຊີໃໝ່ ຕົວເອງກໍຄິດວ່າມັນອາດຈະເໝາະສົມກ່ຽວກັບອາຊຽນ ໂຕໄດ້ສະເໜີຢູ່ໃນກອງປະຊຸມບາງຄັ້ງ ໃຫ້ຄຳຄິດຄຳເຫັນວ່າເປັນຫຍັງເຮົາບໍ່ປ່ຽນເຕັກໂນໂລຊີມາໃຊ້ໂຕນີ້ ເຂົາຮ້ອງວ່າ HVDC High Voltage Direct Current ເນາະ ລະຫວ່າງປະເທດອາຊຽນ ໂດຍສະເພາະແມ່ນປະເທດຈີນ, ລາວ, ໄທ, ມາເລເຊຍ, ສິງກະໂປ. ເພາະໃນອະນາຄົດ ປະເທດສິງກະໂປກໍແມ່ນມີຄວາມຕ້ອງການຫຼາຍ ໂດຍສະເພາະແມ່ນພະລັງງານສີຂຽວ ເພາະວ່າເລື່ອງໂຕນີ້ແມ່ນເລື່ອງຄາບອນເຄຣດິດ. ເຮົາຂໍສະເໜີຊະ ອັນນີ້ແມ່ນ study ໂຕນີ້ແມ່ນກ່ຽວກັບເລື່ອງ global energy ສົມກັບ digital corridor ເນາະ. ຫົວຂໍ້ສຳຄັນກໍແມ່ນວ່າ ເຮັດແນວໃດເພື່ອໃຫ້ມີມູນຄ່າເພີ່ມ ໃຫ້ການພັດທະນາມັນສະດວກຂຶ້ນຕື່ມ ແລະ ກັບຜົນປະໂຫຍດຂອງທຸກປະເທດທີ່ເຂົ້າຮ່ວມ. ກັບປະເທດທີ່ເຂົ້າຮ່ວມກໍຄືປະເທດຈີນ, ລາວ, ໄທ, ມາເລເຊຍ, ສິງກະໂປ ເພື່ອເວົ້າເຖິງເລື່ອງອັນນ່າ technical economic geopolitics ແລ້ວແມ່ນເບິ່ງໃນໂຄງການໂຕນີ້ແມ່ນທຸກປະເທດໄດ້ຜົນປະໂຫຍດຮ່ວມກັນເນາະ. ໃນນີ້ກໍມາເວົ້າເຖິງເລື່ອງແລກປ່ຽນພະລັງງານ ແລະ ຕົວທີສອງກໍກໍ່ສ້າງມູນຄ່າເພີ່ມກ່ຽວກັບເລື່ອງ data center AI ເພາະໃນອະນາຄົດຜູ້ໃດກໍຕ້ອງການພະລັງງານເພື່ອສ້າງໂຕນີ້. ເຫດຜົນທີ່ດີທີ່ສຸດກໍແມ່ນປະເທດລາວເຮົາມີພະລັງງານສີຂຽວ ທຽບໃສ່ປະເທດອາຊຽນແມ່ນຫຼາຍກວ່າໝູ່ ຈຶ່ງຖືເອົາໂອກາດໂຕນີ້ ແລ້ວກໍຄົ້ນຄວ້າໃສ່ກັບເລື່ອງ HVAC High Voltage Alternative Current ຫັ້ນ ມາ compare ເບິ່ງ ແລ້ວກໍໄດ້ເຮັດ study ກ່ຽວກັບເລື່ອງ ເຂົາຮ້ອງວ່າການສົມທຽບລະຫວ່າງສິງກະໂປຢາກຊື້ພະລັງງານມາແຕ່ປະເທດອົດສະຕາລີ ໂດຍຜ່ານເຄເບິນໃຕ້ນ້ຳທະເລມາເກືອບ 4,000 ຫຼັກ ມັນກໍໄກໂພດ ເລື່ອງເຕັກນິກມັນຍັງບໍ່ເກີດເທື່ອ. ເຮົາມາເວົ້າເຖິງຈຸດປະສົງອັນນະຂອງຕົວນີ້ ກໍເພື່ອ ໜຶ່ງ ກໍເພື່ອໃນການພົວພັນໂດຍສະເພາະເລື່ອງພະລັງງານນີ້ ແຕ່ປະເທດຈີນເຖິງປະເທດສິງກະໂປ ມັນເປັນແລວທາງດິນ ແລ້ວມັນກໍສະດວກທີ່ສຸດເນາະ. ແລະ ໃນນີ້ກໍແປເຮົາເອົາ energy ທີ່ມີມູນຄ່າດີຢູ່ແລ້ວນະ ໃນອະນາຄົດນະ ມັນຈະທົດແທນຫຼາຍບັນຫາໄດ້ເນາະ ແລ້ວກໍໂດຍສະເພາະແມ່ນເລື່ອງນ້ຳໝອກນ້ຳມັນ ແນ່ນອນລົດ EV ໃນອະນາຄົດມັນຈະເພີ່ມຂຶ້ນ ແລະ ໂຕທີສອງແມ່ນ ຄັນເວົ້າເລື່ອງ AI ເຮົາກໍຕ້ອງເວົ້າເລື່ອງ data ເນາະ data ເຮົາຈະຜ່ານທາງ satellite ບໍ ຫຼືຜ່ານທາງດິນບໍ ແລ້ວກໍເວົ້າເລື່ອງ AI ແລ້ວກໍເລື່ອງຈຸດປະສົງອັນຂອງປະເທດອາຊຽນ ໃຜກໍຮູ້ຈັກເລື່ອງ BRI ເພິ່ນກໍແມ່ນເລື່ອງອັນນັ້ນເດ້ ລະຫວ່າງປະເທດຈີນກັບປະເທດອາຊຽນ ຈະມາຖືເປັນໂຕນີ້ເປັນເລື່ອງ global connectivity ເນາະ. ອັນນີ້ໄດ້ສຶກສາ ບໍ່ແມ່ນແຕ່ອັນນີ້ ແມ່ນເລື່ອງການຄິດໄລ່ມັນຢູ່ແລ້ວ. ຂໍແນະນຳໂຕໜ້ອຍໜຶ່ງ ກໍຊື່ລາວ ຊື່ພັນນັ້ນແຫຼະ ຄຳພັນ ວຽງຄຳນັ້ນແຫຼະເນາະ. ຈະຂໍເຂົ້າເນື້ອໃນມັນເລີຍ ອັນນັ້ນແມ່ນຕົວຫຍໍ້ທີ່ເຮັດມາ ກໍໃຊ້ເວລາດົນເຕີບ ຈຶ່ງມາເອົາເຮັດບົດສະຫຼຸບຕົວນີ້ເປັນພາສາຝຣັ່ງ ແລ້ວກໍເຮັດພາສາອັງກິດ. ບາງຄັ້ງກໍໄດ້ເຮັດໃສ່ເຊມິນາໃຫ້ໝົດບັນດານັກສຶກສາ. ທຸກການພັດທະນາເຮົາກໍຮູ້ຈັກວ່າ ສ່ວນຫຼາຍ ສ່ວນຕົວມັກເອົາ reference ຂອງບັນດານັກພັດທະນາທີ່ອັນນັ້ນໄດ້ອ່ານເຖິງການພັດທະນາຂອງເຂົາເຈົ້າ ແມ່ນເລື່ອງແນວຄິດຈິດໃຈເລື່ອງການພັດທະນາ ຄືທ່ານຈະເຫັນບໍ ເອລອນ ມັສ ບໍ ມີຫຍັງ ແຈັກ ມາ ບໍ ບິນ ເກດ ບໍ ມີຫຍັງຕ່າງໆໄປເນາະ. ອັນນີ້ມັນການພັດທະນາ ເຮົາກໍຈະເບິ່ງເຂົາເຈົ້າສ່ວນຫຼາຍເຂົາກໍສຸມໃສ່ເລື່ອງຫຍັງແດ່. ກໍສຸດທ້າຍມັນໃຜກໍຮູ້ຈັກວ່າ energy ແມ່ນຄວາມຮັ່ງມີຂອງປະເທດເນາະ. ໃຜກໍຮູ້ຈັກມັນພື້ນຖານ energy ກໍຄືເຮົາອາດຈະຮູ້ໃນປັດຈຸບັນນີ້ ຄືເສິກກັນ ອີຣານກັບອາເມລິກາ ກໍເຮັດໃຫ້ຫຼາຍປະເທດມີບັນຫາຫຍຸ້ງຍາກເລື່ອງການຂາດເຂີນນ້ຳມັນ. ຈຶ່ງຊັ້ນວ່າ energy ມັນເປັນອັນມູນຄ່າທີ່ຍາວນານ ທີ່ບໍ່ມີມື້ສຸດ ໂດຍສະເພາະເລື່ອງພະລັງງານເນາະ ສີຂຽວ. ໃນນີ້ເຮົາກໍຈະເຫັນຫຼາຍປະເທດທີ່ເຂົາເຈົ້າອີງໃສ່ອັນນະ ບໍລິສັດເຂົາຮ້ອງ State Enterprise ທີ່ວ່າຖືກແຕ່ງຕັ້ງຈາກລັດຖະບານ. ຍົກຕົວຢ່າງຄືປະເທດສິງກະໂປ ເພິ່ນກໍມີເຕມາເຊັກເນາະ. ເຕມາເຊັກຈະມີມູນຄ່າກໍຮູ້ຈັກປະມານ 500 ບິລຽນ GDP ຂອງເຂົາເຈົ້າກໍ 500 ບິລຽນ. ເຮົາກໍຈະເຫັນ SoftBank ເຮົາຈະເຫັນ BlackRock ຂອງສະຫະລັດອາເມລິກາ ຕົວເຂົາເຈົ້າມີ 10,000 ບິລຽນເນາະ 10 ທຣິລຽນວ່າຊັ້ນເຖາະໄປ ກໍຫຼາຍລະ 10,000 ບິລຽນເນາະ ກໍເປັນຫຼາຍສົມມາສົມຄວນ. ເຮົາຈະຮູ້ຈັກເລື່ອງການຊ່ວຍເຫຼືອກ່ຽວກັບ Green Energy ອັນ World Bank ບໍ ADB ບໍ IFC ບໍ ຂອງປະເທດ AIIB ຂອງປະເທດຈີນຫຍັງ ເຂົາຈະສົນໃຈກ່ຽວກັບເລື່ອງ Green Energy. Vision ຂອງແຕ່ລະຄົນທີ່ເຂົາເຈົ້າເຮັດໃນໂຄງການ ສ່ວນຫຼາຍມັນຈະມີອັນກ່ຽວກັບເລື່ອງ Energy ເກືອບໝົດເນາະ AI Energy ອີ່ຫຍັງກ່ຽວກັບໝົດ ເພາະມັນມີມູນຄ່າສູງ. ອັນນີ້ແມ່ນຕົວເອງໄດ້ເອົາການສຶກສາຂອງເຂົາເຈົ້າ ແລ້ວກໍອ່ານ bibliography ອີ່ຫຍັງຕ່າງໆ ເປັນບົດຮຽນສ່ວນຕົວມາຕະຫຼອດເນາະ ບໍ່ວ່າດ້ານເຕັກນິກ ເລື່ອງ strategy technical economic geopolitics ກໍຕ້ອງເບິ່ງໄປເຖິງສາມຝ່າຍ. ກໍກໍລະນີຂອງຈີນ ລາວ ໄທ ມາເລເຊຍ ສິງກະໂປນີ້ແນ່ນອນ ກໍຕ້ອງໃຫ້ວິນວິນໝົດຫັ້ນແຫຼະ ອັນນະ ທຸກປະເທດຫັ້ນແຫຼະ. ສ່ວນຈະການເຂົ້າປະກອບສ່ວນມັນທຸກຄົນກໍໄດ້ໝົດເນາະ ກໍຄືລາວ ໄທ ມາເລເຊຍ ສິງກະໂປນີ້ແນ່ນອນເພິ່ນຕ້ອງການພະລັງງານຫຼາຍ ແລ້ວກໍເປັນຮັບທີ່ວ່າສຳຄັນ ອັນດ້ານ telecommunication ເນາະ ທາງພາກພື້ນອາຊຽນ. ເອົາ ຂໍສະເໜີໂຄງການຕື່ມວ່າການຄິດໄລ່ເປັນແນວໃດ. ສຳລັບ vision ກໍວິໄສທັດ ອັນນະ ທີ່ໄດ້ສຶກສາມານີ້ກໍຈະຖືເອົາເປັນເຂົາຮ້ອງ One Corridor Connecting ອັນນະ ລະຫວ່າງອັນຈີນເຖິງສິງກະໂປເນາະ Connecting ກໍແປ Connecting Energy Data Data ນີ້ມັນມີແຕ່ສອງແນວ ເຮົາກໍເຂົ້າໃຈວ່າ Data ໜຶ່ງກໍ Data Center ບັດ Data ຕົວທີສອງແມ່ນ Data Telecommunication ເນາະ. ທາງຝ່າຍດິນນີ້ເລື່ອງ ຄັນຊິເວົ້າແທ້ແມ່ນເລື່ອງ flow ມັນນີ້ມັນສູງກວ່າເລື່ອງ satellite ອີ່ຫຍັງ ແລ້ວຜ່ານທາງນ້ຳທະເລມັນມີ loss ມັນມີ efficiency ຕ່ຳ ແລະມີຄວາມສ່ຽງສູງ. ແຕ່ໂຄງການທີ່ຕົວເອງຄິດນີ້ຜ່ານທາງດິນນີ້ ແລະທາງດິນກໍແປວ່າຫຍັງ ສາຍໄຟທີ່ຈະເຮັດອັນນະ ແຮງສູງລະຫວ່າງອັນປະເທດທາງໃຕ້ຂອງຈີນຈົນເຖິງສິງກະໂປນີ້ ມັນເປັນສາຍໄຟເຕັກໂນໂລຊີໃໝ່ ແລະໃນຫັ້ນເຮົາກໍຕາມແລວສາຍໄຟຫັ້ນກໍເອົາ fiber optic ເນາະ ເພື່ອໃຫ້ທຸກຄົນເຂົ້າໃຈ ເອົາໄປນຳກັນເລີຍ ແລ້ວໂຄງການມັນກໍບໍ່ມີການລົບກວນເລື່ອງສິ່ງແວດລ້ອມ ຖ້າສາຍໄຟເຮົາເຮັດໄດ້ ຕາຂ່າຍເຮົາເຮັດໄດ້ເນາະ. ຈຸດປະສົງກໍແມ່ນເພື່ອ integration ລະຫວ່າງຈີນກັບອາຊຽນ ເພິ່ນກໍຢາກເຮັດມາຢູ່ແລ້ວ ແຕ່ຕົວເອງກໍຄິດວ່າ ໂອ້ ມັນເປັນສິ່ງທີ່ດີ ທີ່ ທີ່ເຮັດໄດ້ຫັ້ນນະ ຂອງປະເທດອາຊຽນ. ແນ່ນອນປະເທດຈີນແມ່ນຕະຫຼາດໃຫຍ່ເນາະ ກໍຈົນລົງໄປເຖິງສິງກະໂປ. ໜ້າທີ່ຊິຕີເລື່ອງດິຈິຕອລ ເລື່ອງ transmission ເຂົາຮ້ອງເລື່ອງ data ສຳຄັນທີ່ສຸດນັ້ນນະ data ທຸກ data ວ່າຊັ້ນເຖາະ ໄປຜ່ານທາງດິນ ມັນສະຫງົບ ມັນປອດໄພທີ່ສຸດ. ນີ້ຊັ້ນໂຕຄິດວ່າໂຕນີ້ມັນເສັ້ນແລວ ໂຕນີ້ມັນຊິເສັ້ນແລວທີ່ເໝາະສົມ ແລ້ວກະອັນນ່າ ເລື່ອງຄວາມປອດໄພມັນສູງ. ເວົ້າເຖິງເລື່ອງ project overview project overview ກໍແປວ່າເຮົາຕ້ອງສ້າງສິ່ງໃດທີ່ໜຶ່ງເພື່ອອຳນວຍຄວາມສະດວກໃນການສ້າງອັນນ່າ ມູນຄ່າເພີ່ມ. ໃນນີ້ກໍແປວ່າຢູ່ໃນຈຸດປະສົງແມ່ນສ້າງອັນນ່າ ໂຄງການເພື່ອສ້າງມູນຄ່າເພີ່ມ ກໍແປວ່າໂຄງການໂຕນີ້ຈະສ້າງໂຄງການພະລັງງານໂຊລານີ້ 18,000 ເມກາວັດ ລາວ 6,000 ໄທ 6,000 ມາເລເຊຍ 6,000 ເນາະ ສິງກະໂປເປັນຜູ້ອັນຊົມໃຊ້ ຫຼັງຈາກອັນນ່າຜ່ານໄປນີ້ ເພາະວ່າໃຜກໍຮູ້ຈັກໂຊລາມັນເປັນອັນນ່າ ພະລັງງານທີ່ບໍ່ແນ່ນອນ ເຮົາຕ້ອງມີອັນພະລັງງານ hydro power ມາສົມທົບເພື່ອ support ມັນ ກໍຄືປະເທດລາວມີ hydro power ທີ່ເຮົາມີຢູ່ແລ້ວ ປະສົມໂຕນີ້ເຂົ້າ ແລ້ວກະສົ່ງຜ່ານໄທ ແລ້ວກະໄທທີ່ມີຈຳນວນໜຶ່ງກໍສົ່ງຜ່ານໄປ. ໂດຍລວມແທ້ໆ ມັນຈຸດປະສົງແມ່ນໃຫ້ເຖິງປະເທດສິງກະໂປ ທີ່ວ່າເພິ່ນມີຄວາມສາມາດຊື້ສູງ ໂດຍສະເພາະແມ່ນເລື່ອງ megawatt hour ເນາະ. ໃນນີ້ເຮົາຈະມີເລື່ອງ BSSS ແມ່ນສຳລັບເລື່ອງ storage ເລື່ອງຮັກສາພະລັງງານໄວ້ຕອນກາງຄືນ ຕອນເວັນເຮົາສາກ ຕອນຄືນເຮົາຈະສາມາດຮັກສາໄດ້ປະມານ 24,000 ກິກາວັດໂມງເນາະ ຍ້ອນໂຊລາໂຕນີ້. ແລະເພື່ອເຮັດນີ້ແມ່ນເອົາເຕັກໂນໂລຊີໃໝ່ ແມ່ນເລື່ອງ transmission line ແມ່ນ high voltage direct current ແມ່ນສົມລົບອັນນ່າ 800 kV ຢູ່ປະເທດອາຊຽນເຮົາບໍ່ມີ ແຕ່ປະເທດຈີນເພິ່ນເຮັດມາໝົດແລ້ວ ເຕັກໂນໂລຊີທີ່ວ່າມັນຖືກເຮັດມາຮຽບຮ້ອຍແລ້ວ. ຕາມແລວຂອງສາຍໄຟແຮງສູງ ເຮົາກໍເຮັດເລື່ອງ global fiber backbone ບໍ່ໄດ້ຂຸດສາຍໃໝ່ ມີແຕ່ເອົາກ້ອງຕາມພະລັງອັນນັ້ນ transmission line ໄປ ແລ້ວກໍມັນແບບສະບາຍເລີຍ ຕາມ parallel ໄປເລີຍເນາະ. ໃນນີ້ເຮົາກໍສ້າງມູນຄ່າເພີ່ມໃຫ້ປະເທດລາວ ຄື AI data center ເມື່ອເຮົາຈະສ້າງໂຕນີ້ແນ່ນອນ ມັນບໍ່ລາວ ເຮົາກໍຮູ້ຈັກ ເຮົາເວົ້າພາສາລາວນີ້ ເຮົາກໍບໍ່ມີເງິນຫຼາຍ ແຕ່ວ່າປະເທດທີ່ເຮົາຂາຍໄຟແລ້ວ ມູນຄ່າມັນສູງເລື່ອງໄຟໂຕນີ້ ຄື data center ນີ້ ເຮົາຕ້ອງເຂົ້າໃຈວ່າການຂາຍເລື່ອງອັນນ່າ data ນີ້ ເລື່ອງເອົາ energy ຂອງຢູ່ data center ມັນ 250 ຫາ 350 ໂດລາຕໍ່ເມກາວັດໂມງເນາະ. ຈຶ່ງຊັ້ນທີ່ວ່າເອົາເງິນທີ່ finance ຈາກໂຕນີ້ນີ້ກັບມາຖອນຄືນກໍໄດ້. ອັນນີ້ແມ່ນຈຸດປະສົງທີ່ໂຕເອງຄິດ ແລະເລື່ອງເລກມັນກໍຫຼາຍແລ້ວ ໄປ 200-300 ໜ້າເນາະ. ເລື່ອງ strategic objective ແມ່ນຈຸດປະສົງກໍແມ່ນໜຶ່ງ ກໍແປຄັນເຮົາເລື່ອງ telecommunication ເນາະ ໃຜກໍຮູ້ຈັກແມ່ນເຂົາຮ້ອງ reduce latency latency ກໍແປວ່າຫຍັງ? ເຮົາຈະອັນມີ system ຫຼື telecommunication ອີງໃສ່ fiber optic ນີ້ນະ fluid ມັນຫຼາຍທີ່ສຸດເນາະ ເວົ້າເຖິງເລື່ອງຫຼາຍເຕຣາເນາະຕໍ່ second ເນາະ ເວົ້າເຖິງ 5 6 7 8 ເຕຣາຕໍ່ second ເນາະ. ແຕ່ data ໜ້າທີ່ເຮົາຊິສົ່ງຂຶ້ນທາງດາວທຽມ ຫຼື data ທຸກສິ່ງທຸກຢ່າງ ເລື່ອງ AI ບໍ ເລື່ອງ quantum ບໍ ຫຍັງຕ່າງໆ ເຮົາຜ່ານໂຕນີ້ໄດ້. ແຕ່ລະປະເທດທີ່ຜ່ານມັນກໍໄດ້ເງິນໝົດ ເພາະວ່າໄປຫາປະເທດຜູ້ສົ່ງ ເຂົາຕ້ອງຈ່າຍເນາະ ລະຫວ່າງປະເທດເນາະ. ຍົກຕົວຢ່າງ ແລ້ວຢູ່ໃນນີ້ເຮົາກໍມີເລື່ອງມາກ່ຽວກັບເລື່ອງ energy security ເພື່ອ energy security ມັນຈະເພີ່ມຂຶ້ນ ມັນກໍບໍ່ຫຼາຍດອກ ໂຕນີ້ນະ ມັນທຽບໃສ່ອາຊຽນ ຢ່າງທີ່ວ່າມັນກໍເພີ່ມຂຶ້ນ ມັນເປັນ green energy ແລະແນ່ນອນມັນຢູ່ໃນນີ້ ເຮົາກໍແມ່ນປະເທດສິງກະໂປ ເພິ່ນສາມາດຊື້ໄດ້ ເພິ່ນ ຄັນຊິເວົ້າ ຕ້ອງຫຼຸດຜ່ອນເລື່ອງອັນນ່າ CO2 ນີ້ ເລື່ອງຄາບອນນີ້ ເພາະວ່າປະເທດເພິ່ນໃຊ້ແຕ່ເລື່ອງສິ່ງທີ່ມັນມີ pollution ຫຼາຍເນາະ. ອະນາຄົດ 2035 2050 ປະເທດສິງກະໂປຈຳເປັນຕ້ອງສ້າງພະລັງງານສີຂຽວ ແຕ່ປະເທດມັນນ້ອຍ ທຸກທ່ານ ຫຼາຍທ່ານກໍຈະຮູ້ຈັກເລື່ອງອັນນັ້ນ ມີເທົ່າໃດໜຶ່ງ ວ່າປະເທດນີ້ມັນນ້ອຍຫຼາຍ ແລ້ວມັນເຮັດຫຍັງມັນກໍບໍ່ໄດ້ ພື້ນທີ່ບໍ່ໄດ້ ປະເທດລາວເຮົາມີ ໄທເຮົາມີ ມາເລເຊຍເຮົາມີ ຈຶ່ງຊັ້ນຈຶ່ງວ່າຕ້ອງຊ່ວຍ ແລ້ວຈະເປັນການເລື່ອງ regional integration ໃນສາມຂະແໜງນີ້ ຈະເຮັດໃຫ້ມູນຄ່າເພີ່ມຂອງສາມປະເທດຕື່ມເນາະ. ແຕ່ປະເທດຈີນເພິ່ນກໍເຮັດພາກສ່ວນໜຶ່ງ ແຕ່ມັນບໍ່ແມ່ນ principle ຈຸດປະສົງເພິ່ນຢາກໃຫ້ມັນ data ຫຼືມີຫຍັງທຸກສິ່ງທຸກຢ່າງມີ communication ກັນໄດ້ດີຕາມແນວຄິດທີ່ຕົວເອງໄດ້ສຶກສາມາ. ເວົ້າເລື່ອງ energy system ຈຸດປະສົງກໍແມ່ນ energy system ຈາກສ້າງມາຈາກ 18,000 ເມກາວັດຫັ້ນ ໃຫ້ເຂົ້າໃຈວ່າ 18,000 ເມກາວັດໂຊລາຫັ້ນ energy ມັນບໍ່ໄດ້ຫຼາຍເດ້ ເພາະວ່າມັນມີແຕ່ 17% ໜຶ່ງເດ້ 17% ແລ້ວເຮົາກໍຕ້ອງສະຕັອກໄວ້ອີກໃນແບັດເຕີຣີອີກ. ແຕ່ຈຸດປະສົງຂອງປະເທດສິງກະໂປນີ້ 2,500 ເມກາວັດ ແມ່ນ 24 ຊົ່ວໂມງຕໍ່ 7 ມື້ 365 ມື້ ເພິ່ນສາມາດກາຣັນຕີ ແລ້ວກໍເພິ່ນຊື້ໄດ້ອີກ ເພາະວ່າໂຕ 2,500 ນີ້ໄດ້ເຮັດ study comparative ກັບທີ່ມາແຕ່ປະເທດອົດສະຕາລີ ທີ່ເພິ່ນຈະເອົາເຂົ້າມາ ໂຕນັ້ນ 1,500 ມັນໝົດ 30 ບິລຽນເນາະ 30 ບິລຽນ ເພື່ອເອົາເຂົ້າມາແລ້ວຂາຍໄຟນີ້ ຕ້ອງແມ່ນລາຄາສູງກວ່າຂອງທີ່ເຮົາເຮັດນີ້ ປະມານນັ້ນ ເກືອບ 200 ໂດລາ ຊື້ຊື່ໆ 200 ຫາ 200 ໂດລາ 50 ຕໍ່ເມກາວັດໂມງ ແຕ່ຜ່ານລາວເຮົານີ້ຂຶ້ນໄປ ເພິ່ນກໍສາມາດໄດ້ກຳໄລ. ຈຶ່ງຊັ້ນເລີຍວ່າ ສິງກະໂປເປັນພາດເນີທີ່ວ່າແນ່ນອນທີ່ດີ ທີ່ມີຄວາມຕ້ອງການ. ໃນນີ້ກໍເພື່ອຫຼຸດຜ່ອນເລື່ອງກະຈົກນີ້ ອັນນັ້ນເນາະ ເລື່ອງ CO2 ນີ້ ເຮົາກໍໃຊ້ເລື່ອງ renewable energy ແລະ storage ກັບເລື່ອງ transmission line ທຽບໃສ່ກັບໂຕເກົ່າ ແມ່ນໂຕເກົ່າມັນກໍໄດ້ຢູ່ ມັນຫາກບໍ່ໄດ້ຈຳນວນຫຼາຍເນາະ. ເມື່ອເອົາໂຕນີ້ ເຮົາສາມາດທີ່ transit ໄດ້ລະຫວ່າງປະເທດ 6,000 ເມກາວັດ ແຕ່ການໃຊ້ຂອງປະເທດສິງກະໂປແທ້ 2,500 ເພື່ອໃຫ້ເອົາມີເງິນມາໃຊ້ຄືນວ່າຊັ້ນ. ອັນນີ້ແມ່ນແນວຄິດ ແລ້ວກໍການຄິດໄລ່ແທ້ ມັນກໍເງິນທີ່ໄດ້ມາຈາກໂຕນີ້ນີ້ ຈ່າຍໂຄງການຄືນແບບອັນຜົນປະໂຫຍດໄດ້ປະມານ 12 ປີທີ່ໄລ່ມາເນາະ. ເວົ້າເຖິງເລື່ອງ digital infrastructure ເຮົາກໍແນ່ນອນແມ່ນ fiber backbone ລະຫວ່າງຈີນຈົນເຖິງສິງກະໂປ ຜ່ານທາງດິນ ຕາມແລວຂອງ transmission line ເຮົາກໍບໍ່ໄດ້ເສຍຫຍັງຫຼາຍ ແຕ່ແລວນີ້ເນາະ ມັນກໍມີຄົບໝົດແລ້ວ ມີແຕ່ຄັນຊິເວົ້າຄືປະເທດອື່ນເຂົາເຮັດມາ ເຂົາຂຸດອັນດິນແລ້ວ ແລ້ວກໍຕື່ມໃສ່ ແລ້ວກໍບໍ່ມີຫຍັງແພງ ຖ້າວ່າ fluid ມັນສູງຂຶ້ນ ຍົກຕົວຢ່າງ ກ່ອນເກົ່າອີກ ເຮົາແຮ່ງໄດ້ເງິນເພີ່ມອີກ ເຮົາເຮັດ spare ໄວ້ ເຮັດອັນນັ້ນໄວ້ ແລ້ວກໍມີແຕ່ຕື່ມໃສ່ ເພີ່ມຂຶ້ນ ເພີ່ມຂຶ້ນ ແປວ່າມັນ ຄັນຊິເວົ້າແທ້ຢາກວ່າ unlimited ວ່າຊັ້ນເອົາໄປ ຂອບເຂດມັນບໍ່ມີເລື່ອງຫາເງິນກ່ຽວກັບໂຕນີ້ ເມື່ອ 50 60 ປີຕໍ່ໄປ ເລື່ອງ data ມັນຈະສູງຂຶ້ນທີ່ສຸດ ເພາະຈະຫຼາຍປະເທດຈະໃຊ້ເລື່ອງ quantum ອີ່ຫຍັງຕ່າງໆ ແລ້ວກໍນັ້ນສົ່ງຫາກັນເນາະ. ເວົ້າເຖິງເລື່ອງ global connectivity ກັບ connectivity ກໍແນ່ນອນ ອັນນ່າ ສິງກະໂປກັບປະເທດຈີນເພິ່ນເປັນ hub ໃຫຍ່ແລ້ວ ແຕ່ແນ່ນອນສິງກະໂປ ເຮົາຈະໄປເບິ່ງແຜນທີ່ຂອງ telecommunication data ທົ່ວໂລກທີ່ເຮົາຈະເຫັນ. ໃນນີ້ຈະເລື່ອງ AI ເປັນຫຍັງຈະວ່າ AI AI ມັນມາສ້າງມູນຄ່າເພີ່ມເນາະ. ອັນຄືປະເທດລາວນີ້ data center ເຮົາກໍແມ່ນປະເທດສິງກະໂປເພິ່ນເປັນຜູ້ສ້າງໃຫ້ ເພື່ອຊິເອົາເງິນໂຕນີ້ນີ້ ອັນນ່າ data ທີ່ເຮົາອາດຈະບໍ່ມີ ມັນອາໄສຂອງປະເທດສິງກະໂປມາສ້າງຢູ່ນີ້ ແລ້ວກໍປະເທດໄທເຂົາສ້າງເອົາເອງ ເຂົາບໍ່ໃຫ້ຜູ້ອື່ນສ້າງ. ຍົກຕົວຢ່າງ ເຂົາເຈົ້າມີເງິນ ຄືປະເທດມາເລເຊຍຄືກັນ ກໍເພິ່ນສ້າງ ແລ້ວເພິ່ນກໍໃຊ້ ແຕ່ວ່າ capacity ຂອງແຕ່ລະປະເທດນີ້ ຕາມຄິດໄລ່ແທ້ມັນກໍປະມານ 140 ເມກາວັດທີ່ມີ. ຄັນວ່າ 140 ເມກາວັດ ເລື່ອງ data center ມັນລາຄາສູງອີ່ຫຼີ ຫຼາຍບິລຽນເນາະ ມັນກໍຢູ່ໃນໂຄງການຂອງ data center ຂອງແຕ່ລະປະເທດ. ແຕ່ຂອງລາວແມ່ນຂອງປະເທດສິງກະໂປເພິ່ນສ້າງໃຫ້ເປັນຜູ້ລົງທຶນ. ເວົ້າຄວາມຈິງໃຫ້ຟັງເນາະ ເພາະວ່ານີ້ເພິ່ນແນ່ນອນຕ້ອງລົງທຶນຢູ່ແລ້ວ ເລື່ອງບັນຫາໂຕນີ້ ຄັນໄຟມັນສະຖຽນລະພາບ ລາຄາມັນເໝາະສົມ ແລ້ວປະເທດສິງກະໂປເປັນຜູ້ຮັບຜູ້ສຸດທ້າຍເນາະ ແມ່ນ ສິງກະໂປເປັນປະເທດຮັບເນາະ ໃນການຄິດໄລ່ແນວຕ່າງໆ. ເລື່ອງ global connectivity ເຮົາກໍຮູ້ຈັກ ຄັນເຮົາເວົ້າເລື່ອງ telecommunication ເນາະ ເມື່ອປະເທດຈີນໃຫຍ່ ແລ້ວມາຜ່ານເອຊຽນເຮົານີ້ ໄປຮອດສິງກະໂປ ຄັນຮອດສິງກະໂປມັນກໍຮອດທົ່ວໂລກແລ້ວ ເລື່ອງ communication ເນາະ ເຮົາແຮ່ງມີຄວາມສະດວກຫຼາຍ ເພາະຜ່ານທາງດິນເກືອບໝົດເລີຍ. ເລື່ອງ risk ເລື່ອງ mitigation ຫຍັງມັນຈະຕ່ຳທີ່ສຸດຕອນນີ້ນະ ທຽບໃສ່ບ່ອນອື່ນຄືເຄເບິນໃຕ້ນ້ຳທະເລ ໃຕ້ມະຫາສະໝຸດ ໃຜກໍຮູ້ຈັກວ່າມັນຍາກແນວໃດ ບາງມະຫາສະໝຸດ ບາງນ້ຳທະເລມັນຮອດ 2-3 ກິໂລແມັດເນາະ ຄວາມເລິກຂອງມັນເນາະ. ເຮົາເວົ້າບ່ອນນັ້ນ ບາງບ່ອນຢູ່ທະເລ ທີ່ຢູ່ທາງພາກພື້ນ ມັນອາດຈະແມ່ນຮອດ 1 ກິໂລແມັດ ຫຼື 2 ກິໂລແມັດ ຄວາມເລິກຂອງມັນ ເຮົາກໍເຂົ້າໃຈວ່າມັນຍາກຫຼືບໍ່ຍາກ ແລະ ເລື່ອງສິ່ງແວດລ້ອມ ແລະ ເລື່ອງຕ່າງໆເນາະ. ເມື່ອເຮົາຜ່ານໂຕນີ້ແນ່ນອນມັນກໍເປັນ multi route ເລື່ອງກະດົງດັງຊີບ ເວລາ route ໂຕໜຶ່ງເສຍເນາະ ຍົກຕົວຢ່າງ ເມື່ອເຮົາມີຕາມອັນນີ້ ເຮົາຈະເອົາຈັກ route ກໍໄດ້ ຢູ່ຕາມ transmission line ມັນນ້ອຍໆ fiber optic ເນາະ. ຈັ່ງຊັ້ນທີ່ວ່າເລື່ອງ data ມັນເຮັດ transmission ແບບງ່າຍ ແລ້ວກໍໄດ້ເງິນສູງອີກ ເພາະວ່າອັນນີ້ຜູ້ໃດໄດ້ຮຽນເລື່ອງ telecommunication ຫຼືໃຜຈະ ເຮົາຈະເຂົ້າໃຈຕື່ມ ເພາະວ່າຜົນປະໂຫຍດ ເພາະ telecommunication ເປັນສິ່ງທີ່ຫຼີກລ່ຽງບໍ່ໄດ້. ບັດນີ້ເຮົາມາເບິ່ງເລື່ອງໂມເດວຂອງ PP ກ່ຽວກັບເລື່ອງເລີ່ມຕົ້ນໃນການຄິດໄລ່ຂອງສ່ວນຕົວ ແມ່ນໄຟນີ້ເຮົາຂາຍເພື່ອໃຫ້ທຸກຄົນເນາະ ແຕ່ຈຸດປະສົງບໍ່ແມ່ນຂາຍໃຫ້ລາວ ໄຟທີ່ຜະລິດເຮົາຂາຍ 90 ໂດລາຕໍ່ເມກາວັດໂມງ ມັນກໍສູງກວ່າທຸກເຂື່ອນທີ່ຂາຍເນາະ ບໍ່ວ່າຢູ່ປະເທດໄທ ຫຼືປະເທດມາເລເຊຍ ແນ່ນອນສິງກະໂປ ຖ້າເພິ່ນຊື້ 90 ກໍເຫດຜົນເພິ່ນຊິເອົາໂຕນີ້ໄປສ້າງມູນຄ່າເພີ່ມ ເພາະຢູ່ລາຄາຂອງສິງກະໂປມັນສູງເດ້ ແລ້ວສ້າງມູນຄ່າເພີ່ມ ແລ້ວເອົາໂຕນີ້ໄປສ້າງມູນຄ່າເພີ່ມຮອດ 250 ຫາ 350 ໂດລາຕໍ່ເມກາວັດໂມງ. ຈັ່ງຊັ້ນ ເມື່ອມາເວົ້າເຖິງການລົງທຶນນີ້ ມັນສຳລັບເພິ່ນຊື້ 90 ນີ້ນະ ແປວ່າມັນຖືກ ແລ້ວບັດນີ້ເພື່ອໃຫ້ທຸກຄົນໄດ້ແນ່ ໃຜກໍຮູ້ຈັກເລື່ອງໄຟຟ້າ ມັນກໍມື້ໜຶ່ງມັນກໍ ລາຄາມັນກໍຂຶ້ນ ເຮົາຈະເອົາເລື່ອງ indexation ປະມານ 2 ເປີເຊັນເນາະ ແບບຖ້າວ່າ stable ແມ່ນ 2 ເປີເຊັນ ມັນຂອງທຳມະດາຂອງທົ່ວໂລກຢູ່ແລ້ວ 2 ເປີເຊັນຕໍ່ປີ ຈົນເຖິງ 60 ປີໃນ contract ຂອງ PPA 60 ປີເນາະ ໃນການຄິດໄລ່ຂອງສ່ວນໂຕນີ້ ເພື່ອນັ້ນ. ບັດນີ້ມາເບິ່ງແຕ່ລາຍໄດ້ຊື່ energy revenue ທີ່ grow ເນາະ ມັນຂະຫຍາຍຕົວ ປີທຳອິດຫຼັງຈາກໂຄງການແລ້ວນີ້ ໄດ້ລະເນາະ ປະເທດທີ່ເຂົ້າຮ່ວມນີ້ ໃນ 2,500 ເມກາວັດນີ້ ໄດ້ລະ 2 ບິລຽນ 2,000 ລ້ານ ຂາຍແຕ່ປີທຳອິດຊື່ໆ. ບັດນີ້ເວົ້າເຖິງເລື່ອງ indexation ຄືເຮົາເວົ້າຫັ້ນແຫຼະ ເພີ່ມຂຶ້ນປີໜຶ່ງ 2 ເປີເຊັນ 60 ປີຕໍ່ໄປ ໂຕ 2 ບິລຽນນີ້ມັນຂຶ້ນໄປເຖິງ 6.4 ບິລຽນເນາະ. ຖ້າເຮົາໄລ່ລວມໄປແທ້ໆ ຮອດ 60 ປີ ເພາະວ່າມັນໂຄງການໄຟຟ້າເຂົາສ່ວນຫຼາຍເລື່ອງ PPA 25 ປີ 30 ແຕ່ວ່າເຮົາໂຕນີ້ເອົາແບບຍາວນານ ເພາະວ່າໃຫ້ມັນການເຈລະຈາມັນງ່າຍ ຫຼືວ່າເຮົາຈະເປັນ period ຂອງ 20 ປີ 20 ປີ 20 ປີ ສາມເທື່ອນີ້ກໍໄດ້ເນາະ. ອັນນີ້ມັນ revenue ຊື່ໆ ໄລ່ແບບງ່າຍໆ ບັດນີ້ ທີ່ໄລ່ເນາະ ແຕ່ 90 ໂດລາຕື່ມ 2 ເປີເຊັນຂອງທຸກປີ ຈົນເຖິງ 6.4 ບິລຽນເນາະ ລາຍໄດ້ຂອງໄຟທີ່ສົ່ງຮອດປະເທດສິງກະໂປ ເພິ່ນຊື້ແນ່ນອນຢູ່ແລ້ວ ເພາະໄຟມັນຖືກຕະຫຼອດ ແພງກວ່ານີ້ຫຼາຍ. ບັດນີ້ມາເບິ່ງ revenue total ຂອງ 60 ປີ ແຕ່ energy ຄືໄລ່ມາແຫຼະ ຈະໄດ້ຂາຍໄດ້ທັງໝົດເນາະ energy ອອກຈາກລາວໄປທ່ານໄທ ໄທຕື່ມໃສ່ໂຊລາ ເຂົາເຈົ້າຕື່ມໃສ່ມາເລເຊຍ ຮວມກັນຈະໄດ້ 224 ບິລຽນເນາະ. ບໍ່ໄດ້ເອົາມາແຕ່ຈີນໄດ໋ນີ້ ແຕ່ເຮົາບໍ່ໄດ້ເອົາແຕ່ຈີນມາເນາະ ເອົາແຕ່ລາວລົງໄປ ເພາະເຮົາຈະເວົ້າເລື່ອງ green energy ລົງໄປໝົດ. ບັດນີ້ມັນ data center ຂອງສາມປະເທດທີ່ໄດ້ ກໍແປ 90 ບິລຽນເນາະ data center ທີ່ມີຢູ່ໃນສາມປະເທດ ໄດ້ທໍ່ກັນໝົດ ກໍແປແຕ່ລະປະເທດໄດ້ 30 ບິລຽນ ໃນໄລຍະ 60 ປີ. ອັນນີ້ໄດ້ເງິນເຂົ້າມາຍ້ອນ data center ນີ້ ທີ່ເຮົາຂາຍໄຟໄປໃສ່ data center ນີ້ ໂດຍສະເພາະຂອງລາວ. ຂອງໄທກໍເຂົາກໍຂາຍເຂົ້າ data center ເຂົາກໍໄດ້ 30 billion ຂອງມາເລເຊຍ ເຂົາຂາຍເຂົາ data center ຂອງເຂົາເອງ ເຂົາກໍໄດ້ໄລ່ລາຄາທີ່ ໂຕນີ້ຍັງບໍ່ໄດ້ໄລ່ລາຄາເລື່ອງ indexation ເຂົາໄດ້ ເພາະວ່າມັນຂອງແຕ່ລະປະເທດເນາະ. ບັດນີ້ມາເວົ້າເຖິງເລື່ອງ fiber optic telecommunication ລະຫວ່າງຈີນເຖິງສິງກະໂປ ໃນການຄິດໄລ່ ແລ້ວກໍ data ທີ່ຜ່ານມາແຕ່ທົ່ວໂລກໃນ ຜ່ານໂຕນີ້ຂຶ້ນຈີນ ຫຼືຜ່ານຈີນລົງສິງກະໂປ ເຂົ້າລາວ ເຂົ້າໄທ ເຂົ້າມາເລເຊຍ ໄລ່ ອັນນີ້ເວົ້າແຕ່ເສັ້ນທາງດຽວຊື່ໆ. ໂຕນີ້ມັນຈະມີເລື່ອງກວງຕົ້ມ ມັນຈະມີເລື່ອງ AI ມັນຈະມີຄົບໝົດ ໜ້າທີ່ມັນຊິສົ່ງສັນຍານຂຶ້ນ satellite ມັນແພງເນາະ satellite ມັນກໍແພງໃນໂລກ ມັນກໍເລີ່ມມີ saturation ແລ້ວ ເຮົາຈະເອົາພື້ນດິນເພີ່ມ ມັນເປັນຄືດົງດັງຊີເນາະ ເຂົາຈະຂຶ້ນພຸ້ນບໍ່ ບໍ່ຈຳເປັນໄປທາງນີ້ກໍໄດ້ ມັນຖືກກວ່າ ເຂົາໄປໂຕນີ້ແລ້ວຈັ່ງອັນນັ້ນກໍໄດ້ ເຫັນບໍ່? ຈະແມ່ນເລື່ອງສັນຍານໂທລະທັດບໍ່ ມີຫຍັງຕ່າງໆ ທຸກສັນຍານທີ່ເປັນໄປໄດ້ ເລື່ອງການແລກປ່ຽນສັນຍານລະຫວ່າງທະນາຄານບໍ່ ມີຫຍັງເນາະ ທົ່ວໄປຮອດໝົດສິງກະໂປ ແລ້ວກໍຮອດທົ່ວໂລກ ເຮົາຈະເຫັນ ແລ້ວຄືມື້ນີ້ໂຕໆແທ້ໆ ໄລ່ມາເຖິງສາມພາກສ່ວນທີ່ເຂົ້າ ຄືເວົ້ານີ້ ຈຸດປະສົງກໍເພື່ອໄດ້ລົງທຶນທັງສາມພາກສ່ວນ ແຕ່ໄດ້ 464 billion ໃນໄລຍະອັນນ່າ 60 ປີ. CAPEX ແມ່ນການລົງທຶນເບື້ອງຕົ້ນ OPEX ແມ່ນການອັນນັ້ນ ອັນນັ້ນ ຄັນຊິເວົ້າແມ່ນ operation maintenance ເນາະ ຢູ່ໃນ CAPEX ຂອງໂຄງການທີ່ສ້າງມາແລ້ວ ໝົດ 48 billion ໃຫ້ເຮົາເຂົ້າໃຈ 48 billion ຂອງຈີນ ລາວ ໄທ ມາເລເຊຍ ສິງກະໂປ ແມ່ນລົງທຶນ ແຕ່ວ່າໃຫ້ພາກສ່ວນຂອງລາວເຮົາ ຄັນຊິເວົ້າແທ້ແມ່ນສິງກະໂປເນາະ. ຈຸດປະສົງໄປເຮັດໂຕນີ້ກໍເພື່ອເບິ່ງວ່າ ໂອ້ ເມືອງລາວມັນ ເຮົາອາດຈະບໍ່ມີອັນນະ ເງິນທີ່ນັ້ນເລີ່ມຕົ້ນ ແມ່ນເອົາເງິນທີ່ພະລັງງານທີ່ເຮົາມີໃຊ້ໃຫ້ສິງກະໂປເປັນຜູ້ຊ່ວຍກ່ອນ ຫຼືປະເທດຈີນ ຫຼືມີຫຍັງກໍໄດ້ ເປັນຜູ້ລົງທຶນກ່ອນ ແລ້ວກໍເຂົາເຈົ້າເຖິງຕົ້ນທຶນ ແລ້ວກໍອັນນັ້ນ ດອກເບ້ຍເນາະ ທີ່ເໝາະສົມ. ບັດນີ້ເລື່ອງ operation maintenance ຂອງໝົດສາມພາກສ່ວນ ມັນຈະຕົກເປັນປະມານ 1.2 billion ຕໍ່ປີເນາະ. ອັນນີ້ມັນທຶນລົງທຶນທຳອິດຂອງໝົດ infrastructure ສາມຂະແໜງ. ບັດນີ້ແນ່ນອນທຸກ equipment ໃນໄລຍະ 60 ປີທີ່ຈະເຮັດຫັ້ນນະ ເຂົາຮ້ອງ renewal ແປວ່າຫຍັງ? ມັນກໍມີຕົວເພ fiber optic ເຮົາກໍຕ້ອງໄດ້ປ່ຽນ ຍົກຕົວຢ່າງຄືເລື່ອງໂຊລາ ກໍຕ້ອງໄດ້ປ່ຽນ ໄດ້ປ່ຽນ converter ໄດ້ປ່ຽນຫຍັງ ປະມານເນາະ ໄລຍະ 60 ປີ ຈະຄ່າປ່ຽນແປງ ຄ່າສ້ອມແປງ ຄ່າຫຍັງ ມັນກໍຢູ່ໃນ OPEX ຫັ້ນປະມານ 31 billion ໃນໄລຍະ 60 ປີ. ຊື້ transformer ມາປ່ຽນໃນເລື່ອງ converter ຫຍັງຢູ່ຕາມແລວອັນນະ ພະລັງງານເນາະ ແລ້ວກໍເລື່ອງ fiber optic ແມ່ນຕ່າງໆ ກໍຕ້ອງໄດ້ມາຍົກລະດັບວ່າຊັ້ນເຖາະ ອັບເດດ. ສິ່ງທີ່ເຮົາຈະເຮັດນີ້ ເຂົາຮ້ອງ life cycle model ນີ້ ແປວ່າແມ່ນເລື່ອງ ແນ່ນອນມັນ ເຮົາມີໂຊລາ ເຮົາກໍຕ້ອງເຮັດ battery replacement ເຮົາຕ້ອງໄດ້ປ່ຽນ ຍົກຕົວຢ່າງ ອັນ ແຜງໂຊລາເນາະ ຄືເລື່ອງອັນ repowering ກໍແປວ່າແຜງໂຊລາມັນກໍໝົດຄຸນນະພາບລົງ ເຮົາຈຳເປັນຕ້ອງປ່ຽນຕົວໃດມັນອັນນັ້ນ ອັນ ໃນໄລຍະນັ້ນກໍຢູ່ໃນ 31 billion ທີ່ໄດ້ສະເໜີມາກ່ອນ ກໍຕ້ອງເຮັດ upgrade ກ່ຽວກັບເລື່ອງ fiber optic ເລື່ອງ converter ມີຫຍັງ ເລື່ອງມີຫຍັງ repeater ມີຫຍັງ ຕ້ອງໄດ້ປ່ຽນ. ອັນນີ້ເວົ້າເລື່ອງ electrical engineering ເລື່ອງ telecommunication ເນາະ ແລ້ວກໍແລວພະລັງງານ ເລື່ອງ high voltage direct current ມັນກໍມີ transformer ມັນກໍມີ equipment ຕ່າງໆ ເຂົາຮ້ອງ major equipment ເຮົາກໍຈຳເປັນໄດ້ປ່ຽນ ກໍລວມຢູ່ໃນຫັ້ນ. ໂຕຕໍ່ໄປ ບັດນີ້ເຮົາມາເບິ່ງເລື່ອງ financial performance financial performance ນີ້ ເມື່ອໄລ່ລວມມາແລ້ວ ລະຫວ່າງລາຍໄດ້ກັບລາຍຈ່າຍ ອີງໃສ່ 60 ປີ ແຕ່ກຳໄລ 313 billion ເນາະ ຫຼັງຈາກລາຍຈ່າຍອອກ ແລ້ວກໍມາໄລ່ວ່າ return ທີ່ລົງທຶນ ຜູ້ທີ່ລົງທຶນໃນໂຄງການ ໂຕທີ່ໄດ້ລົງທຶນ 40 ປາຍກວ່າ billion ຫັ້ນ 10 ຫາ 11 ເປີເຊັນ 11% ມັນການຄິດໄລ່ແບບງ່າຍໆ ອີງໃສ່ ອັນນ່າ ການລົງທຶນອັນນີ້. ແລ້ວບັດນີ້ payback ທີ່ໃນການລົງທຶນ ເຮົາກໍຈະຮູ້ວ່າປະມານສູງສຸດ 12 ເນາະ. ເອົາ ຄັນເວົ້າຈະມີການປ່ຽນແປງສຸດກໍ 15 ຫຼັງຈາກ 15 ປີຈົນຮອດ 60 ປີ ໃຜກໍຮູ້ຈັກວ່າ ອັນນ່າ ມີແນວທາງເກັບເງິນເລື່ອງກຳໄລ. ບັດນີ້ມາເບິ່ງເລື່ອງ economic impact ກໍແນ່ນອນ ເມື່ອເຮົາເຫັນວ່າເຮົາໄດ້ກຳໄລການລົງທຶນ ແຕ່ຢູ່ໃນນີ້ 1 trillion US impact ນີ້ເຂົ້າໃຈໄດ້ ມັນ direct indirect ເນາະ ມັນມີສອງຝ່າຍ ໂຕໄດ້ໂດຍກົງ ໂຕໄດ້ໂດຍທາງອ້ອມ. ໂດຍທາງອ້ອມ ເຮົາກໍຮູ້ຈັກເລື່ອງສ້າງວຽກງານທຳ ເລື່ອງ tax ເລື່ອງຫຍັງຕ່າງໆໄປ ລວມທັງໝົດນີ້ ເຮົາເຫັນມັນໄດ້ປະມານ 1 trillion ໃຫ້ທຸກປະເທດໃນຫ້າປະເທດ ກໍບໍ່ຫຼາຍ ຄັນຊິໃຫ້ປະເທດຈີນເນາະ. ກໍເມື່ອມາແບ່ງໃຫ້ປະເທດລາວທີ່ເຮົາຍັງນ້ອຍ ຕາມພາກສ່ວນທີ່ຕົວເອງຄິດ ເອົາທຶນຜູ້ອື່ນມາລົງທຶນ ແລ້ວເອົາແຕ່ 20% ຢູ່ໃນນີ້ ເຮົາກໍໄດ້ສົມມາສົມຄວນແລ້ວເດເນາະ. ຄັນຊິເວົ້າລົງທຶນແທ້ ບໍ່ໄດ້ລົງທຶນ ມີແຕ່ທາງຜ່ານຊື່ໆ ແລ້ວກໍພະລັງງານສີຂຽວຂອງປະເທດຊາດ. ອັນນີ້ກຳໄລທີ່ຫຼັງຈາກແບ່ງປັນ ບໍ່ເວົ້າໂຕ 1 trillion 1 trillion ແມ່ນ 1,000 ລ້ານ 1,000 billion ແຕ່ແມ່ນອັນນັ້ນແມ່ນ direct and indirect ເວົ້າໂດຍກົງເລີຍໃນ 60 ປີ ຈີນທີ່ລົງທຶນຮ່ວມ ອັນນ່າ ທີ່ຢູ່ພາກສ່ວນຂອງເພິ່ນ ແລະ ເລື່ອງ data ສ່ວນຫຼາຍແມ່ນ 98 billion ເນາະ. ລາວໄດ້ຫຼາຍກວ່າໝູ່ ເພາະວ່າມັນແຜ່ນດິນລາວ ມັນ ເຮົາມີພະລັງງານຫຼາຍກວ່າໝູ່ເດ້ ທີ່ວ່າມັນໝັ້ນຄົງເດ້ເນາະ. ປະມານ 1,000 ເມກາວັດນີ້ ເຮົາຈະເອົາມາຈາກໂຊລານຳ ແລ້ວມາຕື່ມໃສ່ໄຮໂດຣທີ່ມີຢູ່ແລ້ວ ຄັນບໍ່ມີກໍສ້າງ ກໍຕື່ມກໍໄດ້ ແລ້ວກໍໂຕນີ້ມາຕື່ມໃສ່ ຫຼືບໍ່ນະ ພະລັງງານທີ່ໂຄງການໃກ້ຊິໝົດ ແລ້ວກໍເອົາເຂົ້າມາຢູ່ໃນໂຄງການໂຕນີ້ກໍໄດ້ ເຮົາຈະໄດ້ 117 billion ເນາະ ໃນໄລຍະ 60 ປີ ເວົ້າເລື່ອງ profit. ໄທໄດ້ 98 ອັນນ່າ ມາເລເຊຍ 98 ເພາະເຂົາເປັນທາງຜ່ານ ແລ້ວເຂົາເຈົ້າກໍໄດ້ data center ຂອງເຂົາເຈົ້າ ແລ້ວກໍໄດ້ຂາຍ energy ຈຳນວນໜຶ່ງ ບໍ່ຄືປະເທດລາວ ແລະ ສິງກະໂປແທ້ ເພິ່ນຍັງບໍ່ທັນໄດ້ໄລ່ກ່ຽວກັບ data ຂອງເພິ່ນໄດ້ນີ້. ອັນນີ້ແມ່ນການລົງທຶນຂອງເພິ່ນຊື່ໆເດ້ ເພິ່ນຍັງບໍ່ໄດ້ເວົ້າເຖິງເລື່ອງທີ່ເພິ່ນເອົາໄປໃຊ້ເດ້ ເພາະວ່າເພິ່ນທີ່ເອົາໄປໃຊ້ 2,500 ເມກາວັດນັ້ນ ມັນໄດ້ຫຼາຍກວ່ານີ້ເນາະ. ແຕ່ວ່າອັນນີ້ມັນ ແຕ່ເພິ່ນກິນກຳໄລຍ້ອນໄຟຊື່ໆນີ້ນະ ທາງຜ່ານນີ້ນະ ແລ້ວກໍເລື່ອງ telecommunication ນີ້ນະ ແມ່ນ 122 ຍັງບໍ່ທັນໄດ້ເອົາໂຕໄຟທີ່ມີຫັ້ນໄປໃຊ້ເດ້ນີ້ນະ ແລ້ວກໍຂາຍຄ່າໄຟຊື່ໆ. ເຮົາກໍເບິ່ງວ່າຜົນປະໂຫຍດມັນສູງທີ່ສຸດ ເຖິງຈະວ່າເຮົາວ່າ ໂອ້ ຄືບໍ່ຫຼາຍ ແຕ່ວ່າ 60 ປີກໍອັນນັ້ນ ແຕ່ຄັນສຳລັບບາງປະເທດແມ່ນສົມມາສົມຄວນ. ລາວເຮົາ strategy ຂອງລາວ ກໍເຮົາກໍອັນມີພະລັງງານສີຂຽວນີ້ລະ ໄດ້ປຽບໝູ່ທີ່ສຸດນີ້ນະເນາະ. ອາດຈະແມ່ນລົມ ໂຊລາ ອັນນີ້ເອົາແຕ່ໂຊລາມາເວົ້າຊື່ໆ ເອົາລົມມາຕື່ມໂຊລາໃສ່ hydro power ຕື່ມໃສ່ ແລ້ວເຮົາກໍມີຈຳນວນໜຶ່ງເພື່ອໃຊ້ສ່ວນຕົວໃຫ້ມັນພຽງພໍ ແລ້ວກໍໂຕເຫຼືອທີ່ໄປຂາຍລາຄາສູງອອກໄປຕ່າງປະເທດ ກໍຜ່ານເສັ້ນນີ້ ໂດຍໂຕທີ່ມີແລ້ວເພິ່ນກໍໄປແລ້ວ ແຕ່ວ່າໂຕນີ້ມັນໂຕໃໝ່ເນາະ ກໍແປ no upfront capital ຫັ້ນ ເຮົາບໍ່ໄດ້ມີ capital ບໍ່ໄດ້ລົງທຶນຫຍັງນະ. ບາດເລື່ອງ equity ເຮົາກໍໄດ້ນຳ ແລ້ວບາດເລື່ອງໃນການເຊັນສັນຍາ ຍ້ອນເຮົາມີເຂື່ອນ ທຸກສິ່ງທຸກຢ່າງໃນຫ້າປະເທດ ເຮົາແບ່ງເຮົາໄດ້ 20% ຕາມຕົວເອງຄິດ ແມ່ນການນັ້ນຂອງຫຼາຍປະເທດ ເຂົາເຈົ້າກໍວ່າເຮັດ ກໍມີ formula ແບບຄ້າຍໆຄືກັນນີ້ແຫຼະ ເອົາພື້ນທີ່ ເອົາຫຍັງຕ່າງໆ ເອົາພະລັງງານສີຂຽວທີ່ວ່າເຮົາມີທ່າແຮງແມ່ນສູງສຸດໃນປະເທດອາຊຽນ. ແຕ່ແນວໃດກໍຢ່າ ກໍຄືເວົ້າຫັ້ນແຫຼະ ຢູ່ປະເທດໃດເຂົ້າກອງປະຊຸມ ເຂົາກໍເວົ້າອັນດຽວ ຕ້ອງໃຫ້ມີເລື່ອງ good governance model ເນາະ. Governance model ກໍລະຫວ່າງການເຂົ້າຮ່ວມກັບຫ້າປະເທດ ມີເລື່ອງ equal participation ແລ້ວກໍສິ່ງໂຕທີ່ຮຽນມາສ່ວນຫຼາຍກໍຈະອີງໃສ່ ຖ້າໂຄງການນີ້ມັນເລີ່ມ ກໍເປັນມອບໃຫ້ປະເທດເຕມາເຊັກ ທີ່ວ່າຂອງປະເທດສິງກະໂປ ເພິ່ນມີອັນເລື່ອງປະສົບການຫຼາຍທີ່ສຸດ. ເຕມາເຊັກຊື່ໆນີ້ມີ 500 billion ຢູ່ແລ້ວ ມັນລົງທຶນຢູ່ໃນໂຄງການນີ້ ພາກສ່ວນລາວມັນບໍ່ໄດ້ຫຼາຍ ແຕ່ຜົນປະໂຫຍດເພິ່ນໄດ້ຫຼາຍແນ່ນອນ. ຄັນບໍ່ແມ່ນເຕມາເຊັກກໍຜູ້ອື່ນ ແຕ່ວ່າມັນເຕມາເຊັກກໍຍ້ອນວ່າເສັ້ນທາງສຸດທ້າຍເພິ່ນໄດ້ຜົນປະໂຫຍດໝົດ. ເນາະ ຜົນປະໂຫຍດເພິ່ນໝົດ. ຄັນຜູ້ອື່ນຢາກມາລົງທຶນກໍໄດ້ ແຕ່ວ່າເຕມາເຊັກ ແລ້ວບັດນີ້ຢູ່ໃນນີ້ເຮົາກໍເບິ່ງວ່າ ໂອ້ ມັນບາງຂະແໜງທີ່ວ່ານັ້ນໄດ້ ເຮົາກໍຕ້ອງໄປຕາມ Rule of Law ຂອງ ADB ຂອງ World Bank ເນາະ ມັນຈະມີ Rule of Law ແລ້ວກໍນັ້ນເດ້ ເລື່ອງ Transparency ໃຜກໍຮູ້ຈັກເນາະ. ໃນນີ້ເຮົາກໍຕ້ອງນັບຖືອີກ ໂຄງການເຮົານີ້ແບບທີໜຶ່ງ ເລື່ອງ Green Green ແປວ່າຫຍັງ? ແມ່ນ Standard ເລື່ອງ ESG ນີ້ແມ່ນ Environmental Social Governance ເນາະ. ອັນນີ້ສິ່ງທີ່ເຮົາຫຼີກລ່ຽງບໍ່ໄດ້. ຖ້າດັ່ງນັ້ນໂຄງການຄັນມັນມີແນວຂັດຂ້ອງ ແຕ່ມັນກໍບໍ່ເດີນ ມັນກໍບໍ່ເດີນ ເພາະວ່າເລື່ອງ Transparency ເຂົາຖືສູງທີ່ສຸດ. ວັນນີ້ມາເວົ້າເຖິງເລື່ອງ Risk ກັບ Mitigation. Risk ມັນມີ ແຕ່ເຮົາຊິແກ້ໄຂແນວໃດ? ມັນບໍ່ຫຼາຍ. ເປັນຫຍັງຈະບໍ່ຫຼາຍ? ໜຶ່ງ ເລື່ອງເຕັກໂນໂລຊີມັນ proven ແລະ proven ແລ້ວ ແປວ່າເຕັກໂນໂລຊີມັນມີຄົບໝົດແລ້ວ ທີ່ໄດ້ສຶກສາມານີ້ນະ. ເລື່ອງ High Voltage Direct Current ມັນມີຄົບໝົດແລ້ວ. ປະເທດຈີນບໍ່ເຮັດໄດ້ແລ້ວ ປະເທດສະຫະລັດອາເມລິກາ ປະເທດໃດໆເຮັດມາ ມີແຕ່ເອົາມາໝູນໃຊ້ຊື່ໆ ມາໃຊ້ແລ້ວກໍໃນໂຄງການ ຄືເລື່ອງ Transmission Line HVDC ຂອງ Converter ບໍ ຫຍັງເລື່ອງນີ້ ເຂົາຮ້ອງວ່າ Multi Terminal ເນາະ ເລື່ອງ HVDC ຂອງແຕ່ລະປະເທດ. ແລ້ວໂຕນີ້ນີ້ມັນຈະຄຸມໄຟໄປໄຟມາໄດ້ ບໍ່ມີບັນຫາຫຍັງໝົດ. ແມ່ນມັນ ເຕັກໂນໂລຊີມັນພ້ອມໝົດແລ້ວ. ບັດນີ້ເລື່ອງ ຄັນເຮົາເວົ້າແບບພາສາລາວໜ້ອຍໜຶ່ງ ເລື່ອງ Diversify Revenue ກໍແນ່ນອນ ເຮົາກໍຮູ້ຈັກ ມັນມີສາມ Revenue ເນາະ ສາມ Revenue ກໍໜຶ່ງ ພະລັງງານ ສອງ ເລື່ອງ Data Center ສາມ ເລື່ອງ Telecommunication Data. ຄັນເວົ້າ Data ຈະເວົ້າກົງຕົ້ມ ຈະເວົ້າຄົບໝົດເນາະ. ເຮັດແນວໃດເພື່ອລາຄາມັນຖືກ ເຂົາກໍເອົາມາເສັ້ນທາງນີ້ເປັນເສັ້ນທາງຜ່ານ ຈະມາສະຫະລັດມີຫຍັງ ເຂົາກໍຜ່ານໄປຈີນ ຫຼືມີຫຍັງຕ່າງໆ ຈະບໍ່ຜ່ານ Satellite ເນາະ ຈະມາອົດສະຕາລີມີຫຍັງກໍຢ່າ ຖ້າມີການ Communication ແບບເສັ້ນທາງທີ່ຄັນຊິເວົ້າທາງດິນແມ່ນ Perfect ມັນປະເທດໃດຊອກບໍ່ໄດ້. ຕາມຕົວເອງຄິດ ແມ່ນປະເທດທີ່ວ່າມີເງື່ອນໄຂດີວ່າຊັ້ນເອົາໄປ ດີທີ່ສຸດນະ ແປວ່າມັນຜ່ານທາງດິນເນາະ. ບັດນີ້ຢູ່ໃນນີ້ກໍແນ່ນອນແມ່ນເລື່ອງ Multi Country Governance ນີ້ກໍແປຕ້ອງໃຫ້ຕົກລົງກັນ ກ່ຽວກັບເລື່ອງ Governance ນີ້ກໍແນ່ນອນ ເຮົາເວົ້າເລື່ອງ Governance ເຮົາກໍຢູ່ໃນຫັ້ນ ມັນກໍຄຳເວົ້າທີ່ກັບຄືນມາເລື້ອຍໆ ກໍເລື່ອງ Corruption ເນາະ Transparency ເມື່ອເຮົາເອົາ Standard ຂອງປະເທດສິງກະໂປມາໃຊ້ ແລ້ວກໍການລົງທຶນນີ້ແນ່ນອນມັນຈະດຶງດູດຫຼາຍປະເທດ. Final Message ຂອງອັນໂຄງການນີ້ ແປວ່າໜຶ່ງ ມັນແມ່ນ Message ໜຶ່ງທີ່ຕົວເອງເຂົ້າໃຈ ແມ່ນໂຄງການເພື່ອໝົດທຸກຄົນ ແມ່ນໜຶ່ງ Corridor ເລີຍ. ໜຶ່ງ Corridor ກໍແມ່ນຫຍັງ? ແມ່ນຈີນ, ລາວ, ໄທ, ມາເລເຊຍ, ສິງກະໂປ ແລ້ວກໍມີຫ້າ Nation ຫ້າປະເທດ. ແລະມູນຄ່າທີ່ຈະຫາໄດ້ເນາະ ເຮົາເວົ້າໂຕ Direct ກັບ Indirect ຫັ້ນນະ ແມ່ນ 1 Trillion ປັນກັນຕາມພາກສ່ວນທີ່ຕົກລົງກັນ ແຕ່ໂຕເອງກໍວ່າ 20% ຂອງແຕ່ລະປະເທດ ກໍສົມຫາສົມຄວນ. ບັດນີ້ເຮົາມາເບິ່ງເລື່ອງ GDP per capita ໃນໄລຍະ 60 ປີຕໍ່ໜ້ານີ້ ກໍແນ່ນອນເຮົາກໍຈະມາເບິ່ງແບບສະຫຼຸບງ່າຍໆ ອັນນີ້ໃຫ້ທ່ານໄປເບິ່ງເອົາເນາະ. ທີ່ໂຕເອງເຫັນນີ້ ຖ້າບໍ່ມີໂຄງການໂຕນີ້ ເຮົາຈະເຫັນວ່າປະເທດລາວນີ້ຈະຈັດຢູ່ຕະຫຼອດນັບແຕ່ 2024 ເນາະ ອັນນີ້ເວົ້າເລື່ອງການປ່ຽນຕຳແໜ່ງໃນການພັດທະນາ ຈາກທີ່ໃນປະເທດອາຊຽນມີ 10 ປະເທດ ໃນທີເກົ້າໃນ 10 ປະເທດເນາະ ຈົນເຖິງອີກ 60 ປີຕໍ່ໜ້າພຸ້ນ ເຮົາອີງໃສ່ການພັດທະນາເລື່ອງ increase ເລື່ອງ income ນີ້ ເລື່ອງ GDP ນີ້ ອັນນີ້ໂຕເອົາແບບ average ມາໄລ່ນີ້ 4% ເນາະ. ໂອເຄ ຮອດຕື່ມ 60 ປີເນາະ 2088 ຍົກຕົວຢ່າງຄົນລາວນີ້ອາດຈະໄດ້ປະມານ 23,000 ຫຼຽນຕໍ່ປີ ແຕ່ໃຫ້ເຂົ້າໃຈວ່າເຮົາໄດ້ໄລ່ inflation ໄດ້ບໍ່? ຄັນ inflation 4% ແລ້ວກະອັນນ່າ ເລື່ອງ growth GDP 4% ກະເງິນທີ່ຊຸມື້ນີ້ເຮົາໄດ້ກະບໍ່ຕ່າງຫຍັງ ເຖິງເຮົາຈະໄດ້ 2,300 2,400 ມັນກໍບໍ່ໄດ້ຕ່າງຫຍັງ ເພາະລາຄາສິນຄ້າມັນຈະຖືກຂຶ້ນ. ອັນນີ້ແມ່ນຄັນເຮົາເຮັດຕາມ ອັນນ່າ ເລື່ອງ GDP ທີ່ປະເທດລາວກະ ບາງປະເທດກະ 4% ບາງທີ 6 ແຕ່ບາງທີກະຕົກມາ 4 ມັນແລ້ວແຕ່ສະພາບການນະ. ສ່ວນຫຼາຍ average ມັນຈະ 4% ທີ່ຂ້າພະເຈົ້າໄດ້ສຶກສາມາເລື່ອງອັນນ່າ economy ຢູ່ໂຮງຮຽນມາຕະຫຼອດເນາະ. ກາຍໂຕນີ້ມັນກໍບໍ່ມີດອກ ບາງເທື່ອມັນກໍຂຶ້ນ ແລ້ວມັນກໍລົງ ຂຶ້ນລົງ ແຕ່ວ່າ average ສ່ວນຫຼາຍ 4% 5% ມັນດີສຸດລະ ໃນໄລຍະ 50-60 ປີວ່າຊັ້ນເຖາະໄປ. ບາດນີ້ເມື່ອມີໂຄງການ ເຮົາຈະເຫັນໂລດວ່າ ໂອເຄ ໂຄງການໂຕນີ້ມັນເອົາແຕ່ໂຄງການໂຕນີ້ຊື່ໆ ຕື່ມ 4% ຊື່ໆ ເພື່ອອັນຄົນລາວເຮົາຈະໄປໄດ້ເງິນໃນອັນ 60 ປີຕໍ່ໜ້ານີ້ເນາະ ຈາກເລີ່ມຕົ້ນຄືກັນໝົດ 2,341 ໂດລາ ໃນປີ 2024 ເອົາ data ທີ່ຕົວເອງເຮັດແຕ່ 2024 ມາ ປັດຈຸບັນນີ້ກໍບໍ່ຮູ້ຈັກ ຈົນເຖິງອັນນ່າ 2084 ເນາະ 60 ປີຕໍ່ມາ ຄົນລາວຈະໄດ້ປະມານກັບໂຄງການ 47,000 ໂດລາຕໍ່ປີ. ມີ inflation ຫຼືບໍ່ ຢ່າງທີ່ຫຼາຍໂຄງການໂຕນີ້ມັນຈະສ້າງໃຫ້ຄົນລາວເພີ່ມ. ເມື່ອເຮົາມາໄລ່ການແຕກຕ່າງລະຫວ່າງມີໂຄງການກັບບໍ່ມີໂຄງການ ເຮົາກໍຈະເຫັນວ່າ ເຮົາໄດ້ໃນ 60 ປີຕໍ່ໜ້ານີ້ປະມານ 20,000 ຕື່ມ ຖ້າເຮົາມີໂຄງການ ຫຼືບໍ່ມີໂຄງການເນາະ. ອັນນີ້ແມ່ນການຄິດໄລ່ແບບເລື່ອງ economy ແບບງ່າຍໆ sample ເນາະ. ແລ້ວເຮົາຈະເບິ່ງປະເທດຂອງປະເທດລາວມີການປ່ຽນແປງໄປ ທຽບໃນອັນນ່າ 2024 2044 2064 2088 ອັນນີ້ຕົວເອງໄດ້ໄລ່ ກໍຖືປະເທດອື່ນຄືກັນ 4% ເນາະ ເພື່ອເຮົາເອົາ 4% ຂອງໝົດທຸກຄົນ ເຮົາອັນນັ້ນ ເພື່ອໃຫ້ມັນ ເຮົາຈະເຫັນປະເທດລາວມີການຂະຫຍາຍຕົວ ແຕ່ແບບຜູ້ອື່ນ ໂຕ C ແຕ່ວ່າໂຕທີ່ມາເຮັດຂະຫຍາຍຕົວຫຼາຍທີ່ສຸດແມ່ນເອົາໂຄງການໂຕນີ້ເຂົ້າມາຕື່ມ. ແຕ່ປະເທດອື່ນຍ້ອນວ່າປະເທດເພິ່ນຮັ່ງຫຼາຍກວ່າ ມີ GDP ສູງ ເມື່ອໂຄງການໂຕນີ້ມັນຈະໄປເພີ່ມໜ້ອຍໜຶ່ງ ແຕ່ສຳລັບລາວເພີ່ມຫຼາຍເນາະ. ກໍຄືປະເທດຈີນຊິໄປ ເມື່ອເບິ່ງປະເທດຈີນດຽວນີ້ມັນ 20,000 ອັນນັ້ນລະ 20,000 billion ລະເນາະ 20 trillion ລະ ອັນນີ້ຍົກຕົວຢ່າງ. ປະເທດໄທກໍ 500 billion ປະເທດສິງກະໂປ 500 ຍົກຕົວຢ່າງ ປະເທດມາເລເຊຍ 500 ປະເທດຫວຽດນາມກໍ 500 ແລະ ປະເທດລາວ 18 ເນາະ 17 18 ຍົກຕົວຢ່າງ ເຫັນບໍ່? ແຕ່ປະເທດລາວເຮົາໜ້ອຍ ເມື່ອຄຸນມູນຄ່າຕົວນີ້ມັນເພີ່ມ ປະເທດອື່ນໄດ້ຢູ່ ແຕ່ມັນບໍ່ໄດ້ເພີ່ມຂອງເພິ່ນຫຼາຍ ກໍຄືເຮົາເຫັນສະຫຼຸບທີ່ຜ່ານມາ. ຄຳຖາມຕົວເອງກໍຖາມວ່ານະ ເຮັດແນວໃດ? ກໍແນ່ນອນ ກໍທຸກປະເທດທີ່ເຮັດມາບໍ່ຕ່າງກັບປະເທດການາດາດອກ ປະເທດໃດຄືກັນໝົດ. ກໍທຸກໂຄງການທີ່ເຮັດມາກໍແນ່ນອນແມ່ນຈຸດປະສົງແມ່ນສ້າງຄວາມຮັ່ງມີ ກໍແມ່ນກະຊວງການເງິນເນາະ ທີ່ເປັນຜູ້ນັ້ນ ເປັນຜູ້ນຳວ່າຊັ້ນເອົາໄປ ເພື່ອສ້າງຄວາມຮັ່ງມີ. ໃນຫັ້ນເຮົາກໍຈະເຫັນເລື່ອງ ກໍຄືເຫັນນີ້ ເພາະຕົວເອງກໍໄກໜ້ອຍໜຶ່ງເນາະ ແມ່ນບໍ່? ເລື່ອງສິ່ງທີ່ສາມາດເຮັດໄດ້ ແມ່ນບໍ່? ແລະ ວິທີເຮັດມັນ ເຮົາກໍມີສະເຕັບທີ່ເຂົາເຮັດມາຢູ່ແລ້ວ ໄປກັອບປີ້ເອົາມາເດີ ບໍ່ແມ່ນແນວຄິດເດີ ເພາະມັນເຂົາເຮັດມາຕະຫຼອດແລ້ວ. ກໍເປັນວິທີທາງໜຶ່ງທີ່ວ່າສາມາດນຳພາ ເຮົາຈະບໍ່ແມ່ນອັນນັ້ນ ແມ່ນເຮົາບໍ່ໄດ້ເອົາເງິນມາສ້າງເງິນ ແມ່ນເອົາວິຊຽນມາສ້າງເງິນ. ອັນນີ້ມັນຈຸດປະສົງຂອງຫຼາຍປະເທດທີ່ເຂົາເຈົ້າເຮັດມາເນາະ ເປັນ ຄັນຊິເວົ້າຄວາມຮັ່ງມີຂອງປະເທດ ກໍຄືປະເທດ ນໍເວບໍ ສະການດິນາວບໍ ຫຍັງອັນນີ້ ເຂົາເຈົ້າກໍເຮັດມາ ຜ່ານມາແລ້ວເນາະ. ປະເທດທີ່ມີອັນຊັບພະຍາກອນຫຼາຍ ເຂົາຈະເຮັດຜ່ານມາແລ້ວ. ແຕ່ປະເທດລາວກໍມີຫຼາຍຄືກັນ ຕົວເອງຈະຄິດວ່າ ໂອ້ ມັນກໍແມ່ນແນວຄິດທີ່ອັນບໍ່ຂີ້ຮ້າຍປານໃດ ເວົ້າພາສາລາວຊະໄປ. ອັນນີ້ຈະ ຍາມໃດກໍພະຍາຍາມເບິ່ງອັນຕົວຢ່າງຂອງຜູ້ທີ່ເຂົາເຈົ້າເຮັດມາ ໄດ້ສຶກສາເບິ່ງເກືອບ ຈັກວ່າອ່ານ biography ເກືອບໝົດທຸກຄົນນັ້ນແຫຼະ. ເລື່ອງວິທີ ກໍໄດ້ອ່ານເລື່ອງ history ຂອງເກືອບໝົດທຸກອັນທະນາຄານເນາະ ເບິ່ງເລື່ອງ financial report ຂອງເຂົາເຈົ້າ ທຸກ 2 ປີ 3 ປີ ເຂົາກໍເຈົ້າເຮັດ publication ອອກມາ ກໍເບິ່ງຄືເລື່ອງ Temasek ເປັນ partner ທີ່ດີຂອງປະເທດລາວໃນອະນາຄົດ ໂດຍສະເພາະເລື່ອງ green energy ເນາະ ເປັນຕົວຢ່າງ ເພາະວ່າມັນແມ່ນເພິ່ນໄດ້ຜົນປະໂຫຍດຫຼາຍເດ້ ຫັນບໍ່? ແລ້ວເພິ່ນກໍ vision ຂອງເຕມາເຊັກຂອງປະເທດສິງກະໂປນີ້ຈະເປັນ vision ສັ້ນ vision ຂອງເພິ່ນນີ້ຍາວຕະຫຼອດ ເວົ້າເຖິງ 50 ປີ ເຖິງວ່າ ຜົນປະໂຫຍດຫັ້ນນະ ໄດ້ 5 ເປີເຊັນກໍຢ່າ ເພິ່ນຈະເອົາໂຕ 5 ເປີເຊັນ ແຕ່ວ່າຄ່ອຍ 5 ເປີເຊັນແບບບໍ່ມີການສະເທືອນເນາະ ກໍຄືທຸກຄົນເຮັດມາເນາະ. ກໍມີບາງຄົນມັກສ່ຽງ ຄືເລື່ອງເຮັດ stock ບໍ ຊື້ stock market ບໍ ຫຍັງຕ່າງໆ ແຕ່ບາງບ່ອນນີ້ເຂົາຈະບໍ່ເຮັດເນາະ. ຈຶ່ງຊັ້ນທີ່ວ່າ ອັນນີ້ແມ່ນຜູ້ທີ່ເຂົາເຮັດມາແລ້ວ ແລະ ອັນນີ້ກໍເປັນຕົວຢ່າງທີ່ດີ ກໍຄິດວ່າມາອາດຈະເປັນຕົວຢ່າງທີ່ດີສຳລັບປະເທດໃດປະເທດໜຶ່ງ ເພາະວ່າຕົວນີ້ ເຊມິນາຕົວນີ້ກໍເວົ້າ ນີ້ມັນບໍ່ແມ່ນເວົ້າແຕ່ນີ້ ລາວກໍເວົ້າຢູ່ເກເບັກນຳນະ ມີໂອກາດກໍໄດ້ເວົ້າຢູ່ ເພາະວ່າຫຼາຍຄົນຮຽນເລື່ອງ ນັກວິສະວະກອນໄຟຟ້າອາດຈະສົນໃຈເລື່ອງໄຟຟ້າ ແຕ່ບໍ່ໄດ້ຮຽນເລື່ອງ stratégie énergie ຫຼື stratégie development ຢູ່ໃນຫັ້ນເຂົາບໍ່ສົນໃຈຫຼາຍ ແຕ່ສ່ວນຕົວເອງນີ້ສົນໃຈມາຕະຫຼອດ ເພາະວ່າຕົວນີ້ມັນເປັນວິຊາໜຶ່ງທີ່ຂັບເຄື່ອນເຖິງຄວາມສຳເລັດ. ເມື່ອເຮົາມາເບິ່ງຕົວນີ້ ຈະເບິ່ງເຖິງທຸກ consultant engineering ຢູ່ນີ້ ຄືເລື່ອງ CDPQ ເນາະ Caisse de dépôt placement ຂອງເກເບັກນີ້ ມັນກໍມີທຸກແຂວງ ເຂົາຈະມີເງິນນະ ຄັນຊິເວົ້າວ່າແມ່ນເງິນຂອງປະເທດ ປະເທດທີ່ເປັນຫຍັງມາ ເຂົາເຈົ້າກໍມີ ກໍຄືເຕມາເຊັກນີ້ແຫຼະ. ຍາມເປັນໂຄວິດ ເພິ່ນໄດ້ຖອນເງິນອອກມາ 20 ບິລລຽນ ໂຄວິດ-19 ນະ ເພື່ອມາຊ່ອຍປະຊາຊົນ ກໍຄືການາດານີ້ ຍາມເປັນໂຄວິດ ໄລຍະເກືອບໂຄວິດຊິໝົດ ຄົນຕົກງານຫຍັງຕ່າງໆ ເງິນຫັ້ນນະ ທີ່ມັນບໍ່ພໍຫັ້ນນະ ຈະເອົາໃຫ້ຂອງແຕ່ລະຄອບຄົວທີ່ວ່າໄດ້ເງິນເດືອນຕ່ຳເນາະ ຈະຊ່ວຍ ມັນມີເຂດມັນເນາະ. ບາງຄອບຄົວນີ້ຖືກລັດຖະບານຊ່ວຍກໍບໍ່ແມ່ນໜ້ອຍ ພໍນະ ເດືອນໜຶ່ງອາດຈະແມ່ນ 1,000 ບໍ ຈະແມ່ນ 500 ແລ້ວແຕ່ບາງຄອບຄົວໃນ ຫຼືວ່າຜູ້ຕົກງານຕ່າງໆ ໃນໄລຍະທີ່ສຸກເສີນ ຜູ້ຕົກງານກໍຄືຈະເຮັດນີ້ແຫຼະ. ມັນກໍເປັນສິ່ງທີ່ເຂົາເຈົ້າເຮັດມາຕະຫຼອດ ແລ້ວກໍເອົາເງິນຕົວນີ້ມາໃສ່ ແລ້ວກໍລໍຖ້າສະພາບການກັບຄືນມາ. ອັນນີ້ໂຕທີ່ຮຽນມາ ມາເບິ່ງຂອງປະເທດລາວນີ້ ເວົ້າມັນພໍມີພາສາຝຣັ່ງ ພາສາອັງກິດຫຍັງ ເຮົາມີທ່າແຮງ ຄັນຊິເວົ້າເນາະ ເວົ້າເຖິງເລື່ອງຄວາມຄິດຂອງແຕ່ລະຄົນຫັ້ນ ມັນກະເລື່ອງ vision ແດ່ ເລື່ອງ planification ເນາະ ແລ້ວກະເລື່ອງວ່າເຮົາເຮັດມັນ ໂຄງການມັນເດີນບໍ່ ເຮົາໄດ້ກວດບໍ່ ແລະເລື່ອງມັນ benefit ຂອງປະເທດຫັ້ນ. ອັນນີ້ເອົາແຕ່ປະເທດລາວເຮົານີ້ ໃນໂຄງການທີ່ເວົ້າມື້ນີ້ມັນ detail ມັນຫຼາຍອີ່ຫຼີ data ມັນຫຼາຍອີ່ຫຼີ ໄດ້ຄົ້ນຄວ້າມັນເນາະ. ເວົ້າເຖິງມູນຄ່າທີ່ໄດ້ກຳໄລ ຄືເວົ້າໃຫ້ທ່ານຟັງ ທັງໝົດຂອງຫ້າປະເທດແມ່ນ 500 ບິລລຽນເດີ ແຕ່ວ່າໄດ້ແບ່ງປັນແລ້ວໂຕ indirect ຕື່ມອີກ ທັງໝົດເປັນໃນໄລຍະ 60 ປີເປັນ 1,000 ບິລລຽນ ກໍ 1 ທຣິລລຽນເນາະ. ບັດນີ້ມາເບິ່ງ GDP ຂອງຄົນລາວກໍໄດ້ອະທິບາຍມາແລ້ວ ແລະເບິ່ງທີ່ໂຕເຮົາຊິໄດ້ເນາະ ໃນໄລຍະ 60 ປີ ເຮົາກໍເຫັນ data ເນາະ ຕ່າງໆ ຄືປະເທດລາວເຮົານີ້ມັນສູງທີ່ສຸດແຫຼະ ເພາະວ່າເງິນເຮົາ GDP ເຮົາເລີ່ມຕົ້ນເຮົາມັນຕ່ຳກວ່າໝູ່ຫຼາຍເດ້. ເຮົາກໍຈະເຫັນວ່າແຕ່ລະປີເນາະ 20 ປີຕໍ່ໄປເພີ່ມ 14 ເປີເຊັນ ຍົກຕົວຢ່າງ average ຕໍ່ໄປອີກ 21 ປີຫາ 40 17 ເປີເຊັນ ແລ້ວຕໍ່ແຕ່ນະ 41 ປີຫາ 60 ປີ 21 ເປີເຊັນ. ແຕ່ຄັນຊິເວົ້າມັນສູງທີ່ສຸດແຫຼະ ຈຶ່ງຊັ້ນທີ່ວ່າ ເມື່ອມີໂຄງການຕົວນີ້ GDP ຂອງປະເທດລາວຈະຂຶ້ນຮອດ 174 ບິລລຽນເນາະ ໃນປີ 2088. ອັນນີ້ມັນໄດ້ອີງໃສ່ ປະເທດອື່ນກໍໄດ້ຄືກັນ ແຕ່ວ່າມັນເອົາເງິນທີ່ເອົາຕົວນີ້ໄປໃຊ້ ເພິ່ນບໍ່ໄດ້ຫຼາຍເທົ່າລາວເຮົາເນາະ ໃນການປະກອບສ່ວນຊື່ໆ ແຕ່ວ່າແນ່ນອນ GDP ເພິ່ນມັນກໍຂຶ້ນຢູ່ແລ້ວ ເພາະມັນຢູ່ສູງຢູ່ແລ້ວຫັ້ນນະ ມັນກໍຂຶ້ນໄປໄກແລ້ວຫັ້ນນະ. ຈຶ່ງຊັ້ນນີ້ວ່າເບິ່ງວ່າ ໂອ້ ມັນແຕ່ລະປີເຮົາກໍໄດ້ 15.4 ບິລລຽນຕື່ມແຕ່ລະປີ. ຄັນຊິເວົ້າແທ້ ຄັນເມື່ອມີໂຄງການຕົວນີ້ ເຮົາຈະເຫັນໂລດວ່າ ໂອ້ ອັນນະ ຜົນປະໂຫຍດຂອງໝົດທຸກຄົນນີ້ນະ ມັນຈະຕົກເກືອບ 1000 ເນາະ 1000 ບິລຽນເນາະ 1 trillion ເນາະ ເມື່ອແບ່ງປັນກັນແລ້ວ ເວົ້າເລື່ອງ IRR ກໍຄືເວົ້າໃຫ້ເຮົາຟັງນີ້ລະ ໂຄງການດັ່ງກ່າວນີ້ຈະສ້າງໄດ້ປະມານ 10 ຫາ 11 ເປີເຊັນ ມັນດີທີ່ສຸດໃນໂຄງການຍາວນານ ແລ້ວກໍ payback 12 ປີ ເວົ້າຊະໄປ ຄັນໃນ worst case scenario 15 ປີກໍຍັງດີ 18 ປີກໍຍັງດີ ເພາະວ່າກຳໄລມັນຕະຫຼອດ. ແຕ່ລະເທື່ອຕົວເອງກໍນັ້ນເບິ່ງຂອງເຂົາເຈົ້າວ່າເຂົາເຈົ້າເຮັດແນວໃດ ແລ້ວເຂົາເຫັນ vision ຕົວນີ້ແນວໃດ vision ເຂົາ ຄັນຊິເວົ້າແບບໜ້ອຍໜຶ່ງ ໝວດນີ້ມັນແບບຄົນຜີບ້າໜ້ອຍໜຶ່ງຫັ້ນນະ ແປວ່າມັນຈະຕ່າງໝູ່ຕະຫຼອດເນາະ vision ຂອງມັນຫັ້ນນະ ມັນຕ່າງໝູ່ ແຕ່ວ່າ vision ຂອງເຂົາເຈົ້າ ມັນກໍຢູ່ໃນ vision ຂອງການພັດທະນາທີ່ປະເທດທີ່ມີເງື່ອນໄຂດີເນາະ ກະ energy storage ຫຍັງຕ່າງໆນີ້ ຕ່າງໆ ມັນຈະຢູ່ໃນກໍລະນີນີ້ ເຂົາລົງທຶນນຳໝວດນີ້ ມັນຈະບໍ່ເສຍຈັກເທື່ອ ໝວດນີ້ເປັນພື້ນຖານຂອງການຮັ່ງມີຂອງເຂົາເຈົ້າເນາະ ມັນຈະກ່ຽວພົວພັນກັບຕົວນີ້. ແລ້ວບັດນີ້ຜູ້ໃດທີ່ເຊື່ອໂຄງການນີ້ ບໍ່ຕ້ອງຕົກໃຈ ຄັນເອກະສານທີ່ເດີນດີທີ່ສຸດລະຫວ່າງປະເທດ ເຈລະຈາດີທີ່ສຸດ ເຕມາເຊັກນີ້ເຂົາເຈົ້າພ້ອມຕະຫຼອດ ADB ນີ້ແນ່ນອນ ເລື່ອງການສຶກສານີ້ເຂົາຈະຊ່ວຍ World Bank ເລື່ອງ ຍົກຕົວຢ່າງເວົ້າເຖິງເລື່ອງ Bill Gates Foundation ນີ້ ມັນຈະສົນໃຈກ່ຽວກັບເລື່ອງ Green Energy ເນາະ ແຕ່ວ່າເຮົາຊິພໍ້ເຂົາແນວໃດ ມັນບໍ່ແມ່ນງ່າຍ. ເລື່ອງ SoftBank ນີ້ SoftBank ມີເກືອບທົ່ວໂລກເດ້. ເມື່ອເຂົາເຫັນຕົວນີ້ ການລົງທຶນຂອງເຂົາ ເມື່ອເຫັນຄຸນຄ່າຂອງການລົງທຶນທີ່ມັນຍາວນານ ບໍ່ມີການສະເທືອນ BlackRock ຄືເວົ້າຫັ້ນລະ ມັນມີ 10 trillion ມີແຕ່ຄອມພານີດຽວຊື່ໆ ສະຫະລັດອາເມລິກາເນາະ ມັນເປັນຜູ້ຄວບຄຸມເງິນຂອງບຳນານຂອງຫຍັງຕ່າງໆລົງທຶນ ແລ້ວມັນກໍມີຊອບແວໂດຍສະເພາະຂອງມັນ ເຂົາຮ້ອງຊອບແວ Alibaba ຊອບແວໂຕນີ້ນີ້ແປວ່າ ມັນຈະເຮັດໂຄງການຫຍັງກໍຢ່າ ມັນເອົາ data ເຂົາ ມັນຈະຮູ້ວ່າໂຄງການມັນຊິໄປຫຼືບໍ່ໄປເນາະ. ມັນມີຊອບແວໂຕດຽວ ເຂົາຮ້ອງວ່າ Alibaba ເນາະ ເຫັນບໍ່? ແລ້ວມັນຈະກວດໃຫ້ໝົດວ່າໂຄງການໃດເດີນບໍ່ເດີນ ໂຄງການຢູ່ປະເທດໃດກໍຢ່າ ເອົາໃຫ້ມັນນີ້ ມັນມີ expert ກວດຂອງທຸກຂະແໜງເລີຍ ວ່າຄັນບໍ່ເດີນມັນຈະບອກ ແຕ່ກໍໄດ້ຈ່າຍເງິນສົມມາສົມຄວນ ກໍຄືຢູ່ການາດາ CCC ມັນແມ່ນອົງການຂອງລັດຖະບານຈະກວດນັ້ນ ເບິ່ງວ່າໂຄງການເຈົ້າມັນ work ຫຼືບໍ່ work ເນາະ ກໍເກືອບຫຼາຍປະເທດຫັ້ນລະ ເມື່ອເຂົາວ່າບໍ່ work ກໍຄືເຕມາເຊັກ ມັນວ່າບໍ່ work ມັນວ່າບໍ່ work ແຕ່ມັນສົນໃຈໂຄງການ ກໍຄື CDPQ CDPQ ມັນເວົ້າພາສາຝຣັ່ງແມ່ນ Caisse de dépôt et placement du Québec ແມ່ນຜູ້ທີ່ລົງທຶນໃນທົ່ວໂລກ ໃນອາຊີ ໃນຫຍັງຕ່າງໆ ມັນເຫັນໂຄງການທີ່ດີເໝືອນກັນ. ເມື່ອເຮົາມາເບິ່ງອັນນີ້ ເວົ້າໃຫ້ຟັງ ອັນຜູ້ທີ່ອັນນັ້ນຫັ້ນນະ ສ່ວນຫຼາຍເຮົາຈະຄິດວ່າໝວດນີ້ມັນເປັນໝວດບ້າ ຄືເວົ້ານີ້ລະນີ້ນະເນາະ crazy ອັນໃນຄວາມຝັນບໍ ມີເຊ ແລ້ວກໍແຕ່ມັນຕ່າງກັບໝູ່ ອັນນະ ຕາມທີ່ອ່ານແນວຄິດຂອງເຂົາຫັ້ນນະ ແລ້ວແຕ່ວ່າພ້ອມກັນນີ້ນະ ມັນຈະຮູ້ວ່າອະນາຄົດເປັນແນວໃດ ແມ່ນພວກເຂົາເປັນຜູ້ສ້າງອະນາຄົດ ເຂົາຮ້ອງ we build it ບໍ່ແມ່ນອັນໃຫ້ອະນາຄົດມາສ້າງ ແມ່ນເຂົາສ້າງອະນາຄົດ. ຈຳພວກນີ້ມັນແນວຄິດເຂົາແບບຊີ້ ມັນກໍດີແນວໜຶ່ງ ທຸກປະເທດຄືເອເຊຍມັນກໍມາໃຊ້ເນາະ ປະທານ ນາຍົກຂອງສິງກະໂປໃຊ້ມາຕະຫຼອດ ເຂົາກໍມີທີມງານຂອງເຂົາທີ່ວ່າເກັ່ງທີ່ສຸດ ໂດຍສະເພາະແມ່ນພາກປະຕິບັດເດີ. ໃນນີ້ມັນມີເຮັດແນວໃດເນາະ ເພື່ອໃຫ້ໂຄງການນີ້ໄປຕາມຄິດ ເຫັນບໍ່? ເຂົາຈຶ່ງເວົ້າວ່າແມ່ນ vision ມີ visionary ແປຜູ້ທີ່ມີອັນວິໄສທັດ ໂດຍບໍ່ມີເງິນ ກະໂຄງການມັນກໍເດີນ ແຕ່ສຳຄັນແມ່ນວິໄສທັດທີ່ວ່າແນ່ນອນ ກໍທົ່ວປະເທດຄວາມຮັ່ງມີມັນແຕກຕ່າງກັນເນາະ. ຈັ່ງຊັ້ນທີ່ວ່າຄືນໍເວຫຍັງເຂົາເຮັດແນວໜຶ່ງ ຄືປະເທດຫຼາຍປະເທດເຮັດແນວໜຶ່ງ ແລ້ວແຕ່ຄວາມສາມາດຂອງແຕ່ລະປະເທດເນາະ. ອັນນີ້ໄດ້ສຶກສາມາຊີ້ ມັນຈະບອກວິທີດອກນີ້ເດ້ ວ່າເຮົາເຮັດຕາມເສັ້ນທາງນີ້ ແຕ່ 1 ຫາ 8 ນີ້ ໃຫ້ມັນເຄລຍເປັນສະເຕັບໄປ ແປດສະເຕັບນີ້ເນາະ ກໍແປວ່າໂຄງການມັນຈະເດີນ. ແລະ ໝວດທີ່ເຮັດເວົ້າມານະ ມັນຈະເຮັດແບບຊີ້ຕະຫຼອດ ເຮັດແບບຊີ້ຕະຫຼອດ. ກໍເປັນບົດຮຽນຕົວໜຶ່ງທີ່ໄດ້ສຶກສາ. ມາເບິ່ງອັນນະ ກໍຄືເວົ້າຫັ້ນແຫຼະ ຄວາມຄິດຂອງແຕ່ລະຄົນແຕກຕ່າງກັນ. ເຮົາໄດ້ເວົ້າເປັນພາສາຝຣັ່ງ ກຽມພາສາຝຣັ່ງ ເພາະເຮັດເຊມິນາເປັນພາສາຝຣັ່ງ ແລ້ວກໍເປັນພາສາອັງກິດ ກໍແນ່ນອນຜົນກຳໄລຫັ້ນນະ ໃນຫ້າປະເທດແມ່ນ 500 ບິລລຽນ ແມ່ນ cash ແຕ່ indirect ແທ້ໆນະ ມັນເປັນ 1 ທຣິລຽນ ເປັນສອງເທື່ອຂອງຕົວນີ້. ອັນນີ້ຂໍເວົ້າສະຫຼຸບໄປຈັ່ງຊີ້. ເມື່ອເຮົາເຮັດທຸກໂຄງການ ເຮົາຈົ່ງຮູ້ຈັກເລື່ອງເຕັກນິໂກເນາະ economic ຈຶ່ງຊັ້ນຈຶ່ງໄດ້ເອົາຕົວນີ້ໄດ້ມາສຶກສາເລື່ອງ ໜຶ່ງ ເຕັກນິໂກ ກໍເລື່ອງ transmission line ຕົວເອງຮຽນຢູ່ແລ້ວເນາະ ກໍເຄີຍເຮັດມາຕະຫຼອດເນາະ. ອັນນີ້ກໍເອົາຕົວຢ່າງຂອງ Hydro-Québec ຂອງຫຼາຍປະເທດເຂົ້າມາວ່າເຂົາເຮັດແນວໃດ. ກໍແຕ່ເມືອງຈີນຜ່ານ multi terminal ນີ້ ຕົວນີ້ມັນຈະຄຸມໄຟໄປໄຟມາໄດ້ ເອົາໃຊ້ຕົວໃດເນາະ ຈົນເຖິງສິງກະໂປ. ແລະ ສອງ ເຮົາຈະມີອັນນ່າ parallel ກະເວົ້າເລື່ອງນີ້ ເລື່ອງ telecommunication data ນີ້ fiber optic ນີ້ ແມ່ນຫາເງິນຕົວທີສອງ ແລະ infrastructure ມັນຖືກໆ ເພາະວ່າມັນມີຄົບໝົດແລ້ວເດ້ ມີແຕ່ວາງອັນນັ້ນຊື່ໆ fiber optic ແລ້ວກໍມີ conversion ຫຍັງມັນແລ້ວແຕ່ປະເທດ ມັນຈະຢາຍໄປທຸກປະເທດ ແຕ່ຈີນຈົນເຖິງອັນນັ້ນ ແລະ ປະເທດລາວກໍໄດ້ຜົນປະໂຫຍດ ຄື data ເຮົາບໍ່ມີ data center ບໍ່ມີ ເຮົາໄປໃສ່ຂອງເຂົາເຈົ້າກໍໄດ້ເນາະ ເພາະວ່າໄປຊື້ຂອງເຂົາເຈົ້າ ແລ້ວກໍຜ່ານເສັ້ນທາງນີ້ໄວທີ່ສຸດ ໃນການພັດທະນາເລື່ອງ AI ເລື່ອງຫຍັງຕ່າງໆ ມັນຈະຜ່ານນີ້ ແລະ ຊ້ຳບໍ່ໜຳ ຢູ່ໃນໂຄງການຕົວເອງ ເພື່ອໃຫ້ມັນ win-win ຂອງທຸກປະເທດເນາະ ເພາະລາວເປັນຜູ້ເອົາໄຟຊ່ວຍຂາຍເຂົ້າໄປໃນຕົວນີ້ ໄທກໍເປັນຜູ້ເອົາຂາຍເຂົ້າໄປ ແຕ່ວ່າໄທໜ້ອຍ ມາເລເຊຍໜ້ອຍ ເພາະເປັນຫຍັງຈະເຮັດແບບຊີ້ ເພາະເຫດຜົນມັນ ຄັນບໍ່ໃຫ້ທຸກຄົນໄດ້ ເຂົາເຈົ້າຈະໄປເປັນຜູ້ໜຶ່ງທີ່ວ່າ ໂອ້ ເປັນຫຍັງຂ້ອຍບໍ່ໄດ້ ພວກເຈົ້າໄດ້ ຂ້ອຍບໍ່ໄດ້. ຕົວເອງກໍຄິດວ່າໃນອະນາຄົດປະເທດອາຊຽນເພິ່ນຕ້ອງມີ collaboration ໄປເພື່ອໃຫ້ທຸກຄົນຊະນະເນາະ ຈີນ ລາວ ມາເລເຊຍ ໄທ ມາເລເຊຍ ສິງກະໂປ. ທຸກໂຄງການທີ່ໄດ້ສຶກສາມານີ້ ສ່ວນຫຼາຍຈະບໍ່ເບິ່ງແຕ່ເລື່ອງເຕັກນິກ ເລື່ອງ economic ຕົວເອງຈະມັກສຶກສາເລື່ອງ geopolitics ໄປນຳ ວ່າມັນເປັນໄປໄດ້ຫຼືບໍ່ເປັນໄປໄດ້ເນາະ. ຢູ່ໃນຫັ້ນ ກໍຕົວນີ້ມັນເປັນໄປໄດ້ ເພາະທຸກຄົນໄດ້ເນາະ. ຄັນເຮົາມາເວົ້າເລື່ອງຜູ້ທີ່ວ່າອາດຈະແນວຄິດທີ່ບໍ່ຄືກັນ ຍົກຕົວຢ່າງ ບາງເທື່ອຜົນປະໂຫຍດເຂົາເຈົ້າບໍ່ໄດ້ ເຂົາເຫັນ ເຂົາກໍ ມັນເປັນຂອງທຳມະດາເນາະ ເພາະທຸກຄົນໄດ້ ປະເທດໄທເພິ່ນກໍໄດ້ ປະເທດມາເລເຊຍເພິ່ນກໍໄດ້ ແລະ ປະເທດສິງກະໂປເພິ່ນກໍແນ່ນອນເພິ່ນຊື້ໄດ້ເນາະ. ຈຶ່ງຊັ້ນເດີ ອັນນີ້ຈະວ່າ ນີ້ຈຶ່ງຊັ້ນເດີວ່າໄດ້ສຶກສາຕົວນີ້ມາດົນເຕີບແລ້ວ ແລະ ສ່ວນຫຼາຍໂຕກໍໄດ້ໂຟກັສໃສ່ເລື່ອງໄຟຟ້າ ເພາະວ່າມັນວິຊາຕົວເອງຢູ່ແລ້ວ ໂຟກັສຕົວໃດມັນເປັນໄປໄດ້ ແລ້ວກໍມາເວົ້າເລື່ອງ telecommunication ເລື່ອງ data ນີ້ສົ່ງຫາກັນ data ນີ້ມັນລາຄານີ້ສູງອີ່ຫຼີ ເລື່ອງ quantum ຫຍັງເນາະ ເມື່ອເຂົາໄລ່ແລ້ວນະ ແລ້ວເຂົາສົ່ງໃຫ້ເຈົ້າຄືນນັ້ນນະ ຄັນບໍ່ມີອັນ link ທີ່ວ່າ telecommunication ມີ fluid ຫຼາຍ flow ຫຼາຍ ມັນກໍບໍ່ຜ່ານ ເພາະວ່າມັນໃຊ້ເວລານັ້ນເນາະ ໃຫ້ເຂົ້າໃຈເດີ quantum ມັນໃຊ້ data center ລະດັບສູງ ຫຼືວ່າເຈົ້າມາອາໄສ data center ຢູ່ໃສກໍໄດ້ ບ່ອນໃດວ່າງ ລາຄາມັນຕາມເວົ້າເລື່ອງ quantum ນີ້ ເວົ້າຈະເປັນພັນ 2,000 ໂດລາຈັ່ງໃດ ກ່ຽວກັບເລື່ອງຄິດໄລ່ຫັ້ນໃດ ຊົ່ວໂມງໜຶ່ງຫັ້ນໃດ ເຫັນບໍ່ ເພາະວ່າມັນຕ້ອງການໃຊ້ໄຟຟ້າຫຼາຍທີ່ສຸດນະ ເຫັນບໍ່? ເອົາ ມາຮອດນີ້ກໍແມ່ນຈຸດໜຶ່ງທີ່ເປັນສະຫຼຸບເລື່ອງເຕັກນິໂກ ທີ່ໄດ້ສະເໜີໃຫ້ຜ່ານ. ວັນນີ້ມາເບິ່ງເລື່ອງ data ເລື່ອງ communication ເຮົາຈະເຫັນເດ້ ເຫັນບໍ່? ຈີນຜ່ານນີ້ ເສັ້ນທາງນີ້ບໍ່ມີຫຍັງໝົດ ເລື່ອງ risk ຫຍັງບໍ່ມີຫຍັງໝົດ ເຫັນບໍ່? ແລ້ວ network ຂອງ optic ນີ້ ມັນໄປທົ່ວໂລກເລີຍເນາະ ຈີນ ອາຊີ ແລ້ວກໍໄປທົ່ວໂລກເນາະ ຈະເປັນແບບຊີ້ ເຫັນບໍ່? ກໍຈີນ ແລະ ຈີນເພິ່ນກໍປະເທດໃຫຍ່ ເພິ່ນກໍພົວພັນກັບ ເພິ່ນກໍຜ່ານນີ້ ເພາະມັນຖືກທີ່ສຸດ ຜ່ານທາງລາວ ແລະ ປະເທດອື່ນມາຮອດສິງກະໂປ ທ່ານຈະເຫັນນີ້ ເຫັນບໍ່ນີ້? ໄປປະເທດຕ່າງໆນີ້ ເຮົາເຫັນຢູ່ນີ້ ແມ່ນເສັ້ນທາງທີ່ທາງນ້ຳທະເລໝົດ ທາງມະຫາສະໝຸດໝົດ ມັນແພງທີ່ສຸດ ມັນກໍມີເລື່ອງ accident ບາງຄັ້ງບາງຄາວ incident ບາງຄັ້ງຄາວເນາະ ຈະຜ່ານນີ້ໝົດ ເຫັນບໍ່? ໂຕນີ້ແມ່ນເສັ້ນທາງ ເມື່ອມັນມີບັນຫາໂຕນີ້ ເຮົາຜ່ານນີ້ກໍໄດ້ ມີຫຍັງກໍຢ່າ ຜ່ານນີ້ ແລ້ວກໍອອກໄປທາງເສັ້ນໃໝ່ກໍໄດ້ເນາະ ແຕ່ປະເທດຈີນອອກໄປເນາະ ໂຕນີ້ເປັນຫຍັງຈະວ່າ ເພ າະເອົາຕົວນີ້ກ່ອນຍັງບໍ່ຮູ້ ເພາະວ່າປະເທດຫວຽດນາມແນ່ນອນເພິ່ນຢູ່ອ້ອມຂ້າງ ເພິ່ນກໍສົນໃຈຫຼາຍເນາະ ແຕ່ວ່າເອົາເສັ້ນທາງນີ້ກ່ອນ. ເມື່ອນັ້ນປະເທດຫວຽດນາມຈະເຂົ້າມາກໍໄດ້ ບໍ່ໄດ້ມີບັນຫາ ປະເທດພະມ້າຈະເຂົ້າມາກໍໄດ້ໃນອະນາຄົດ. ເມື່ອເຮົາມາເບິ່ງທີ່ທ່ານຈະເຫັນທີ່ເຕເລກອມນີ້ ເຕເລກອມອັນນີ້ແມ່ນແຜນທີ່ໂລກ ທີ່ເຮົາໃຊ້ດາຕ້າສົ່ງໄປເປັນເງິນ ເປັນທຸກສິ່ງທຸກຢ່າງເລື່ອງຫຍັງ ເຫັນບໍ່ ຜ່ານທາງດິນ ແລ້ວໃຜກໍຮູ້ຈັກວ່າມັນເຊບທີ່ສຸດ ເລື່ອງຣິສຫຍັງຕ່າງໆ. ອັນນີ້ແນວຄິດທີ່ໄດ້ຄົ້ນຄວ້າມາວ່າ ປະເທດລາວມີເງື່ອນໄຂສູງ ອັນນີ້ກໍເຫັນບໍ່ ໃນທ່ານເຮົາຈະເຫັນດາຕ້າ ຜ່ານທາງດິນ ແລ້ວກໍແລວສາຍໄຟແຮງສູງເລີຍ ເປັນມັນຕີເທີມິນໍໄປແຕ່ລະປະເທດເນາະ ແລ້ວກໍມີເລື່ອງເຕເລກອມນຳ. ກະໂປຣຟິດຂອງໝົດທຸກປະເທດ ໃນສາມຂະແໜງທີ່ຫາລາຍໄດ້ 500 ບິລລຽນ ໃຫ້ທ່ານໄປອ່ານຕື່ມ ແລະ ການແບ່ງປັນຕ່າງໆ ເຮົາກໍຈະເຫັນ ເຫັນບໍ່ ຈີນ ລາວ ໄທ ມາເລເຊຍ ອິນໂດເນເຊຍ ອັນນີ້ມັນນັ້ນ. ບັດນີ້ຄັນມາເວົ້າເຖິງໂດຍທາງອ້ອມ ເຮົາຈະເຫັນສ້າງພະລັງງານ ແຮງງານໃຫ້ຄົນນີ້ 320,000 ຄົນເດ້ ເຮັດຕົວນີ້ນະ ກໍແປຫຼາຍເຕີບເດ້ ເຫັນບໍ່? ເພາະວ່າມັນນັ້ນໄດ້ກໍ່ສ້າງເຖິງການເຮັດ operation maintenance ພາຍໃນ 60 ປີນີ້ 320,000 ຄົນ ແມ່ນເລື່ອງໄຮເຕັກໝົດນີ້ເນາະ. ແຕ່ມູນຄ່າມັນສູງທີ່ສຸດທີ່ຄົນຫາລາຍໄດ້ ກໍຄິດວ່າມັນກໍດີໝົດທົ່ວທຸກປະເທດຫັ້ນແຫຼະ ເພາະວ່າແຕ່ລະປະເທດກໍໄດ້ຜົນປະໂຫຍດ. ສ່ວນຫຼາຍຕົວນີ້ນີ້ ແລ້ວຈຶ່ງຊັ້ນວ່າເພີ່ມຕົວນີ້ນີ້ ມັນຈະເປັນ 1 ທຣິລຽນ 1,000 ບິລລຽນ ໜ້າທີ່ຊິແມ່ນ 500 ບິລລຽນຊື່ໆ ເພື່ອແບ່ງປັນກັນ. ບັດນີ້ມາເບິ່ງກໍຄືກັນຫັ້ນແຫຼະ ອັນນີ້ເວົ້າໃຫ້ອ່ານຕື່ມເນາະ ແຕ່ລະປະເທດເຮົາຈະເຫັນການ ມັນຜົນດີຂອງແຕ່ລະປະເທດທີ່ເຫັນນີ້ ຄືປະເທດຈີນ ປະເທດລາວ ປະເທດໄທ ມາເລເຊຍ ແລະ ສິງກະໂປ ແຕ່ລະປະເທດໄດ້ຜົນປະໂຫຍດນຳກັນໝົດຫັ້ນແຫຼະ ໄດ້ຜົນປະໂຫຍດ ແລ້ວກໍແນ່ນອນ ທຸກປະເທດກໍຄິດວ່າມັນອາດຈະດີ ແລ້ວກໍເພາະວ່າທຸກປະເທດກໍໄດ້ແບ່ງປັນກັນເດ້ ກໍຄືຈຸດປະສົງຫັ້ນແຫຼະ. ເຂົາຮ້ອງວ່າຕົວນີ້ມັນຄົງມີໂຄງການໜຶ່ງ ແຕ່ມີຫ້າເນຊັນ ແລ້ວກໍໄດ້ແບ່ງປັນເລື່ອງເຣເວນິວທີ່ເໝາະສົມໄປແບ່ງປັນ. ເຮົາມາເບິ່ງກຣາຟິກຊະ ເຮັດກໍໄດ້ເຮັດ ແລ້ວກໍເຮັດໄປໃຫ້ມັນແຈ້ງ ບາງຄົນກໍບໍ່ຢາກອ່ານ ມາອ່ານເລື່ອງກຣາຟິກເນາະ. ດຽວນີ້ 2024 ເຮົາມີ 16.5 ບິລລຽນ ຄັນບໍ່ມີໂຄງການ 2044 4 ເປີເຊັນນັ້ນນີ້ນະ ທີ່ໄລ່ນີ້ນະ ເລື່ອງໂກຣທຂອງອີໂຄໂນມີນີ້ນະ ເຮົາຈະມີອັນນ່າ 36 ບິລລຽນ 40 ປີຕໍ່ໄປເຮົາຊິມີ 79 ບິລລຽນ ແລະ 60 ປີຕໍ່ໄປເຮົາຈະມີ 173 ບິລລຽນ. ແຕ່ບັດນີ້ເມື່ອໂຄງການຕົວນີ້ມັນມາເສີມເຂົ້າເນາະ ໄລ່ທັງໝົດຫັ້ນນະ ຈະຕົກ ເຮົາຈະໄດ້ເຖິງ 805 ບິລລຽນ ໃນ 60 ປີຕໍ່ໄປ. ແຕ່ 40 ປີຕໍ່ໄປນີ້ນະ ເຮົາຍັງສາມາດເພີ່ມຂຶ້ນຮອດ 320 ບິລລຽນ ແຕ່ 20 ປີຊື່ໆນີ້ນະ ຈາກອັນນ່າ 16.5 ນີ້ນະ ເຮົາຈະຂຶ້ນ 107 ບິລລຽນເນາະ ທຽບໃສ່ໂຕເກົ່າທີ່ 36 20 ປີຕໍ່ໜ້າ ກັບໂກຣທ 4 ເປີເຊັນໂກຣທເນາະ. ອັນນີ້ມັນ ເພາະມັນຫາເງິນໄດ້ເດ້ ຫາເງິນໄດ້ກໍແນ່ນອນ ມັນກໍສາມາດສ້າງອັນນະ ເສດຖະກິດລາວໃຫ້ໄດ້ເນາະ. ເມື່ອເຮົາມາທຽບສອງອັນນີ້ ຫຼັງຈາກ 60 ປີ ມັນແຕກຕ່າງກັນຕັ້ງ 631 ບິລລຽນພຸ້ນເດ້. ຖ້າເຮົາມາຄູນໃສ່ GDP ແຕ່ມື້ນີ້ຮອດ 60 ປີໜ້າ ມັນຂຶ້ນເຖິງຮອດ 805 ບິລລຽນ ເຮົາກໍມາຫານເອົາ ແຕ່ລະຫົວຂອງປະຊາຊົນລາວນີ້ອາດຈະແມ່ນ 8-9 ລ້ານບໍ ກໍແລ້ວແຕ່ອັນການເກີດຂອງປະຊາຊົນລາວນີ້ 2-3 ເປີເຊັນບໍ ເຮົາກໍໄລ່ປະຊາຊົນລາວມັນຈະຂຶ້ນໄດ້ເທົ່າໃດເນາະ ກໍຫານໃສ່ແຕ່ລະຫົວ. ອັນນີ້ກໍການແຕກຕ່າງເລື່ອງ GDP ເຫັນບໍ່? ຄັນເຮັດໂຄງການເຮົາໄດ້ 42,000 ຄັນໂຄງການ ບໍ່ມີໂຄງການໂຕນີ້ໃນອັນຕໍ່ໄປ 60 ປີຕໍ່ໄປເຮົາຈະໄດ້ 23,000 ແຕ່ໃຫ້ເຂົ້າໃຈວ່າໃນ 23,000 ຖ້າມີອິນເຟລຊັນທໍ່ກັນກັບ 4 ເປີເຊັນ 23,000 ກໍບໍ່ຕ່າງຫຍັງກັບຊຸມື້ນີ້. ເພາະວ່າລາຄາສິນຄ້າມັນຈະຂຶ້ນຄືກັນເນາະ ທຸກສິນຄ້າມັນຈະຂຶ້ນ. ໂຕນີ້ເຖິງວ່າລາຄາສິນຄ້າຈະຂຶ້ນ ເຮົາກໍຍັງໄດ້ເກືອບສອງເທື່ອຂອງໂຕນີ້ ກໍປະມານ 42,000 ໄລ່ມາແລ້ວມັນມີຄວາມແຕກຕ່າງກັນປານນີ້. ແລະ ປະເທດລາວຈະຖືກໄປຈັດຢູ່ປະເທດໃນ 5 ໃນ 10 ທີ່ຄືເວົ້າມາແຕ່ຕົ້ນຫັ້ນ ໃນປະເທດອາຊຽນ. ດຽວນີ້ເຮົາຈະບໍ່ມີໂຄງການໄລ່ການຂະຫຍາຍຕົວຂອງແຕ່ລະປະເທດ. ປະເທດລາວຈະຢູ່ທີ 9 ໃນ 10 ຕະຫຼອດ ແລະ ຈະບໍ່ແຕກຕ່າງຫຍັງກັນໝົດ ເພາະປະເທດອື່ນເຂົາກໍມີການຂະຫຍາຍຕົວສູສີກັນນີ້ ບາງເທື່ອກໍ 3 ບາງເທື່ອກໍ 4 ບາງເທື່ອກໍ 5 ເນາະ. ແຕ່ປະເທດໃດຊິສາມາດໝັ້ນຄົງ 8-9% ນີ້ແບບບໍ່ມີຢຸດນະ ມັນເປັນໄປບໍ່ໄດ້. ກໍຄືເຮົາເຫັນທີ່ຜ່ານມາ ປະເທດຈີນເພິ່ນເຄີຍມີໄລຍະ 10 ປີມັນ 2 ດິຈິດ ແຕ່ດຽວນີ້ມັນຕົກລົງມາ ກໍລົງມາເປັນ 1 ດິຈິດ ແລ້ວເປັນ 3-4% ນະເນາະ. ແປວ່າມັນມີ saturation ນີ້ ມັນບໍ່ມີຕະຫຼອດໄປເນາະ. ເອົາ ອັນນີ້ແມ່ນແນວຄິດເນາະ ກໍໄດ້ຄິດໄລ່ມາ ຄິດວ່າເລື່ອງ economy ເລື່ອງທີ່ວ່າເອົາ economy ໄປຊື່ໆ ມັນບໍ່ເຫັນທາງເນາະ ເຫັນທາງ ແປວ່າເຮົາຈະມີເຮັດ projection ແຕ່ຕ້ອງມີແນວໃດກໍຕ້ອງສ້າງ value ເພີ່ມ ຄຸນຄ່າເພີ່ມ ຂໍຮ້ອງຄຸນຄ່າເພີ່ມຕະຫຼອດໃນໂຄງການເນາະ. ໂຕທີ່ມັນຈະຫາໄດ້ເພີ່ມຕື່ມ ໂດຍສະເພາະແມ່ນແນ່ນອນແບບ high technology high technology high technology ເນາະ ເລື່ອງທີ່ມັນມີຄຸນຄ່າສູງ ທີ່ມີຄວາມຕ້ອງການສູງ. ກໍຖ້າວ່າເຮົາຈະເບິ່ງນີ້ ເວົ້າແຕ່ data center ດຽວນີ້ມັນໃຊ້ປະມານ ອາດຈະແມ່ນ ຖ້າຈື່ບໍ່ຜິດເນາະ 5% ຂອງໃນໂລກ ແຕ່ໃນ 60 ປີໜ້າ ອາດຈະມັນຈະຂຶ້ນຮອດ 20% 20% ເຮົາຕ້ອງເຂົ້າໃຈວ່າ GDP ເພີ່ມຂຶ້ນລະ 20% ຂອງ GDP ແຕ່ data center ເລື່ອງຄອມ ເລື່ອງຫຍັງຕ່າງໆນີ້ ມັນຈະຂຶ້ນ. ຈັ່ງຊັ້ນເດວ່າຄຸນຄ່າມັນສູງ ເລື່ອງຕ້ອງການ transmission data ນີ້ຫຼາຍທີ່ສຸດໃນໂລກນີ້ນະ ໃນອະນາຄົດ ທາງໃຕ້ນ້ຳທະເລ ທາງດິນ ແຕ່ບ້ານເຮົາມັນຜົນດີທີ່ສຸດ ແມ່ນທີໜຶ່ງແມ່ນທາງດິນເນາະ. ເອົາ ອັນນີ້ແມ່ນເຮັດສະຫຼຸບດອກວ່າ ຄິດວ່າອັນນີ້ ໂຕນີ້ກໍເປັນແບບ CV ນ້ອຍໆທີ່ສະເໜີ ເພາະຫຼາຍຄົນກໍຊິໄດ້ອ່ານ ເພາະວ່າບໍ່ໄດ້ອອກແຕ່ໂຕນີ້ເນາະ ເພາະໂຕເອງກໍເຮັດ CV ສ່ວນຕົວເພື່ອບອກວ່າ ໂອເຄ ອັນນະ ແນວໃດທີ່ມີຜູ້ສົນໃຈ ຄືເຕມາເຊັກນີ້ກໍຊິໄດ້ພົວພັນກັບເຂົາ ຄັນເຂົາສົນໃຈກໍຊິເປັນແນວຄິດແນວໜຶ່ງໃຫ້ເຂົາເຈົ້າເນາະ. ແລ້ວກໍຜູ້ໃດມີການສົນໃຈບໍ່ ເລື່ອງ consultant engineering ຫຍັງຕ່າງໆ ກໍເປັນສິ່ງທີ່ວ່າຊ່ວຍກັນ. ໂຕເອງມີແຕ່ວ່າຄິດຊ່ວຍດອກ ເພາະວ່າບຳນານມາໄດ້ ອັນຊິເວົ້າກໍຈະທ້າຍປີ 2021 ພຸ້ນເດ້ ກໍເຮັດພະຍາຍາມຊ່ວຍທີ່ເຮັດໄດ້ເນາະ. ເອົາ ມານີ້ກໍຂໍຂອບໃຈນຳທ່ານທຸກຄົນ. ຖ້າມີຄຳຖາມຫຍັງຕ່າງໆ ກໍບໍ່ໃຫ້ນັ້ນດອກ ໃຫ້ຖາມມາເນາະ. ຖ້າຕ້ອງການເຮັດ presentation detail presentation ເພາະວ່າທຸກການເຮັດອັນນີ້ໃຊ້ເວລາດົນ ດົນເຕີບ. ອັນນີ້ເປັນຂໍ້ສະຫຼຸບຊື່ໆເນາະ ດົນເຕີບ ເພາະມັນມີເງື່ອນໄຂຫຼາຍ ແລ້ວກໍຈະເຮັດເປັນແບບສິດສອນກໍໄດ້ ແບບຖອດຖອນບົດຮຽນກໍໄດ້ ແບບເຊມິນາກໍໄດ້ ແບບ short course ກໍໄດ້ ເພາະວ່າເຮັດມາເປັນປະຈຳຢູ່ແລ້ວ. ມາຮອດນີ້ຂໍຂອບໃຈ ແລ້ວກໍບັນຫາຕ່າງໆ ຄັນມີກໍໃຫ້ຖາມມາ ຈະພະຍາຍາມຕອບເນາະ. ອັນນີ້ແມ່ນ version ພາສາລາວ ເພາະ version ພາສາອັງກິດກັບຝຣັ່ງ ໄດ້ເຮັດໃຫ້ບັນດາອາຈານຢູ່ນີ້ແລ້ວ ແລ້ວກໍເຮັດໃຫ້ບັນດານັກສຶກສາ Master Degree PhD Degree ເພື່ອແລກປ່ຽນຄຳຄິດຄຳເຫັນໃນວົງການພັດທະນາຢູ່ນີ້ຢູ່ແລ້ວເນາະ. ຂໍຂອບໃຈ ພົບກັນໃໝ່.